ຂໍຖາມສະບາຍດີທ່ານຜູ້ຕິດຕາມລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ອີກເຊັ່ນເຄີຍ. ອາທິດນີ້ພວກເຮົາກໍໄດ້ກັບຄືນເຂົ້າມາ ໂດຍມີຂ່າວຄາວຕ່າງໆ ຈະມາແລກປ່ຽນຄວາມຄິດຄວາມເຫັນກັນໃນລາຍການຂອງພວກເຮົາ. ໃນມື້ນີ້ພວກເຮົາຈະໄດ້ຕັ້ງປະເດັນວ່າ ພາຍໃຕ້ການປົກຄອງ 50 ປີຂອງພັກປະຕິວັດປະຊາຊົນລາວ ມີຫຍັງກ້າວໜ້າ? ເຮົາໄດ້ຕັ້ງຄຳຖາມໄວ້ທິດແລ້ວທີ່ຜ່ານມາ, ບັດນີ້ເຮົາຈະຕັ້ງຄຳຖາມອີກວ່າ ການສຶກສາ ກະຊວງສຶກສາທິການ ຫຼື ກ່ຽວກັບນາຍຄູ ການສິດສອນເຍົາວະຊົນຂອງຊາດນັ້ນ ມີຫຍັງກ້າວໜ້າ ຫຼື ຖອຍຫຼັງ? ແຕ່ວ່າກ່ອນຈະເຂົ້າໃນລາຍການ, ຂ້າພະເຈົ້າຢາກເປີດໂອກາດໃຫ້ທ່ານຈັນຊີ ແລະກະທ່ານໄມໂຄ ແຮງດີ ຖາມສະບາຍດີທ່ານຜູ້ຕິດຕາມລາຍການຂອງເຮົາສາກ່ອນ. ຂໍເຊີນ. ກ່ອນອື່ນກໍຂໍຂອບໃຈທ່ານວັນລັງເນາະ, ຂໍຂອບໃຈ ແລະກະຖາມສະບາຍດີທ່ານວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ສະບາຍດີທ່ານໄມໂຄ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລູກຫຼານຢູ່ພາຍໃນປະເທດ ແລະ ຢູ່ທົ່ວມຸມໂລກນີ້ ທີ່ຕິດຕາມຮັບຟັງລາຍການເຈາະບັນຫາຊອກຫາທາງອອກຂອງອົງການພັນທະມິດປະຊາທິປະໄຕໃນລາວ, ເປັນອົງການໜຶ່ງທີ່ຕໍ່ຕ້ານລະບອບຄອມມິວນິດ ເພື່ອປະເທດລາວ ແລະ ກັບປະຊາຊົນລາວທັງຊາດ. ອັນນີ້ຂໍໃຫ້ພໍ່ແມ່ພີ່ນ້ອງທີ່ຮັກເຊື້ອແພງຊາດນັ້ນ ຕິດຕາມຮັບຟັງລາຍການຂອງພວກເຮົາ, ຈະເປັນປະໂຫຍດແກ່ພວກທ່ານ ແລະ ກັບປະເທດຊາດຂອງເຮົາເນາະ. ເອົາ ຂໍຂອບໃຈ. ໄມໂຄ. ກໍຂໍສະບາຍດີທ່ານປະທານວັນລັງ ຄຳສຸກ ແລ້ວກໍຂໍສະບາຍດີທ່ານຈັນສີ ມະນີວັນ ແລະ ຂ້າພະເຈົ້າ ໄມໂຄ ແພງດີ ຈາກເມືອງຊານດີເອໂກ ລັດຄາລິຟໍເນຍ. ສຳລັບແລງມື້ນີ້ ພວກເຮົາກໍກັບມາຫາລາຍການຄືເກົ່າເນາະ, ກະລາຍການຂອງພວກເຮົາກໍແມ່ນເຈາະບັນຫາຊອກຫາທາງອອກ ແລ້ວກະເຮົາຊິເວົ້າປະເດັນຫຍັງກັນຕໍ່ໄປນີ້ເນາະ. ສຳລັບແລງມື້ນີ້ ເຮົາກໍຊິເຂົ້າສູ່ປະເດັນເລີຍເນາະ. ກະເຮົາກໍໄດ້ຮັບຂ່າວຈາກທາງ ສປປ ລາວ ພຸ້ນລະ, ກະເຮົາມາຟັງນຳກັນເບິ່ງ ພໍ່ແມ່ພີ່ນ້ອງ ວ່າຂ່າວນີ້ມັນມີຄວາມຈິງໜ້ອຍຫຼາຍປານໃດ. ແລ້ວກະເລື່ອງອັນນີ້ທີ່ວ່າເຮົາບໍ່ເຄີຍໄດ້ຍິນ ກໍໄດ້ຍິນເນາະ ມັນເກີດຂຶ້ນ. ແລ້ວເພາະສະນັ້ນ ກ່ອນທີ່ເຂົ້າສູ່ລາຍການນີ້ ເຮົາມາຟັງຄລິບເບິ່ງໜ້ອຍໜຶ່ງ ເພາະວ່າໃຫ້ເຮົາມີແນວຄິດໜ້ອຍໜຶ່ງ ແລ້ວເຮົາມາສົນທະນາກັນເບິ່ງ. ເຮົາຢາກໃຫ້ຂໍທ່ານວັນລັງເປີດຄລິບໜ້ອຍໜຶ່ງດູ ໃຫ້ພໍ່ແມ່ພີ່ນ້ອງຜູ້ນຳກັນເບິ່ງວ່າຫຍັງເນາະ. ພາຍໃຕ້ນະໂຍບາຍການນຳເອົາທະຫານມາສອນແທນຄູ ເພື່ອແກ້ໄຂບັນຫາການຂາດແຄນຄູໃນລະບົບການສຶກສາລາວ, ເມື່ອວັນທີ 21 ຫາວັນທີ 22 ເມສາ ປີ 2025 ທີ່ຜ່ານມາ, ຄະນະຜູ້ຮັບຜິດຊອບວຽກງານການແກ້ໄຂບັນຫາການຂາດແຄນຄູໃນລະບົບການສຶກສາລາວ ທີ່ນຳໂດຍກົມໃຫຍ່ການເມືອງກອງທັບປະຊາຊົນລາວ ໄດ້ລົງພື້ນທີ່ໃນສອງແຂວງຄື ແຂວງຫຼວງພະບາງ ແລະ ແຂວງຜົ້ງສາລີ ເພື່ອຈັດກອງປະຊຸມປຶກສາຫາລືຫາທາງອອກໃຫ້ກັບບັນຫາການຂາດແຄນຄູ ທີ່ກຳລັງສົ່ງຜົນກະທົບຢ່າງຮຸນແຮງຕໍ່ລະບົບການສຶກສາລາວ. ເຊິ່ງກ່ອນໜ້ານີ້ ໃນປາຍເດືອນກຸມພາທີ່ຜ່ານມາ, ທາງຄະນະຜູ້ຮັບຜິດຊອບທີ່ນຳໂດຍກະຊວງປ້ອງກັນປະເທດ ກໍໄດ້ສຳເລັດການຝຶກອົບຮົມໄລຍະສັ້ນ 69 ຊົ່ວໂມງ ໃຫ້ກັບບັນດາທະຫານທີ່ມີລະດັບການສຶກສາຮຽນຈົບຊັ້ນ ມ.ຕົ້ນ ແລະ ຊັ້ນ ມ.ປາຍ ຢູ່ແຂວງສະຫວັນນະເຂດ ລວມ 86 ຄົນ ເພື່ອໄປເຮັດໜ້າທີ່ສອນແທນຄູ ຕາມນະໂຍບາຍຂອງພັກລັດຖະບານ. ມີການລາຍງານວ່າ ເພື່ອຕອບສະໜອງນະໂຍບາຍຂອງພັກລັດຖະບານ, ກອງທັບປະຊາຊົນລາວຈະເລັ່ງຈັດຝຶກອົບຮົມທະຫານເປັນຄູໃຫ້ໄດ້ 2,000 ຄົນ ແລະ ເພື່ອສ້າງແຮງຈູງໃຈໃຫ້ກັບບັນດາທະຫານໄປເຮັດໜ້າທີ່ສອນແທນຄູຢ່າງຕັ້ງໜ້າ, ທາງພັກລັດຖະບານທີ່ນຳໂດຍກະຊວງປ້ອງກັນປະເທດ ກໍໄດ້ຈັດສັນເງິນງົບປະມານ ຂຶ້ນເງິນເດືອນໃຫ້ກັບບັນດາທະຫານທີ່ໄປເຮັດໜ້າທີ່ສອນແທນຄູເພີ່ມຂຶ້ນອີກ 70 ເປີເຊັນຂອງຖານເງິນເດືອນເດີມ. ຕໍ່ກັບນະໂຍບາຍຂອງພັກລັດຖະບານທີ່ສະໜັບສະໜູນສົ່ງເສີມໃຫ້ກອງທັບປະຊາຊົນລາວນຳເອົາທະຫານໄປເຮັດໜ້າທີ່ສອນແທນຄູ, ເຊິ່ງເປັນໜ້າທີ່ຂອງກະຊວງສຶກສາທິການ. ຖ້າຫາກເບິ່ງແບບຜ່ານໆ ໂດຍບໍ່ພິຈາລະນາ, ຫຼາຍຄົນອາດເຂົ້າໃຈວ່າພັກລັດຖະບານລາວກຳລັງໃຫ້ຄວາມສຳຄັນ ແລະ ໃຊ້ຄວາມພະຍາຍາມຢ່າງໜັກໃນການແກ້ໄຂບັນຫາດ້ານການສຶກສາຂອງຊາດ ແລະ ຍິ່ງໄປກວ່ານັ້ນ, ຫຼາຍຄົນອາດຫຼົງຄິດວ່ານີ້ຄືການເສຍສະຫຼະຂອງບັນດາທະຫານໃນການປົກປັກຮັກສາລະບົບການສຶກສາລາວດ້ວຍຊ້ຳໄປ. ຢ່າງໃດກໍດີ, ຖ້າຫາກລອງໃຊ້ສະຕິພິຈາລະນາຕາມຫຼັກການ, ຫຼາຍຄົນອາດຈະເຫັນຄວາມຈິງວ່າ ແທ້ຈິງແລ້ວ ນະໂຍບາຍສົ່ງເສີມໃຫ້ນຳເອົາທະຫານມາສອນແທນຄູຂອງພັກລັດຖະບານນັ້ນ ແມ່ນເປັນນະໂຍບາຍທີ່ບັ່ນທອນລະບົບການສຶກສາລາວໃຫ້ຕ່ຳລົງດ້ວຍຊ້ຳໄປ ແລະ ຍັງສະທ້ອນເຫັນເຖິງຄວາມລົ້ມເຫຼວໃນການບໍລິຫານຈັດການຂອງພັກລັດຖະບານລາວອີກດ້ວຍ. ດ້ວຍວ່າແທນທີ່ຈະນຳເອົາເງິນງົບປະມານໄປສົ່ງເສີມບັນດາຄູໃນລະບົບທີ່ຈົບມາສາຍຕົງ, ພັກລັດຖະບານລາວຊ້ຳພັດນຳເອົາເງິນງົບປະມານທີ່ມີໄປຈັດສັນໃຫ້ກັບບັນດາທະຫານຖືປືນເຂົ້າມາເຮັດໜ້າທີ່ແທນ. ຄູອາສາຫຼາຍຮ້ອຍພັນຄົນສອນຟຣີ, ອົດທົນ 7-8 ປີ ພຽງເພາະຢາກໄດ້ໂຄຕາເຂົ້າເປັນລັດຖະກອນ ເພື່ອຄວາມໝັ້ນຄົງໃນສາຍງານ. ເອົາລະເນາະ ພໍຫອມປາກຫອມຄໍ ທ່ານໄມເຄິລ ແພງດີ ວ່າຈັ່ງໃດ ຂ່າວໂຕນີ້? ໂອເຄແລ້ວ ອັນນັ້ນລະ ພໍ່ແມ່ພີ່ນ້ອງ ຄລິບທີ່ເວົ້າອອກໄປຫັ້ນ ແຕ່ວ່າໄດ້ຍິນອັນນີ້ແລ້ວ ໂອ້ ຂ້າພະເຈົ້າກະໜ້າເສົ້າ ແລະ ເລື່ອງອັນນີ້ນີ້ ຂ້າພະເຈົ້າຍັງໄດ້ໂທຖາມໝູ່ເດ້ ຢູ່ລາວພຸ້ນລະ ມັນແມ່ນແທ້ບໍ່? ມັນແມ່ນຄວາມຈິງບໍ່? ເລື່ອງນີ້ກໍ ເຂົາເຈົ້າວ່າໂຄງການອັນນີ້ກໍ ນະໂຍບາຍອັນນີ້ນີ້ແມ່ນ ເຂົາເຈົ້າເອົາໄປໃຊ້ຢູ່ບ້ານນອກ ຢູ່ຊົນນະບົດ ຕົວຢ່າງຄືແຂວງຫຼວງພະບາງບໍ ແຂວງອັນ ຜົ້ງສາລີບໍ ພວກຢູ່ນອກພຸ້ນ ຄືສະຫວັນນະເຂດບໍ ທາງນອກຫັ້ນ ແມ່ນແທ້ ເຂົາເຈົ້າວ່າ ແຕ່ຕົວໃນນະຄອນຫຼວງວຽງຈັນນີ້ຍັງບໍ່ໄດ້ເຮັດ ເຂົາເຈົ້າວ່າບໍ່ໄດ້ເຮັດ. ອັນນີ້ເບິ່ງດູ ພໍ່ແມ່ພີ່ນ້ອງ ແປວ່າຄັນຊິເວົ້າຊັ້ນນີ້ ພວກອັນນ່າ ເຍົາວະຊົນລາວ ເດັກນ້ອຍລາວນີ້ ຢູ່ນອກຊົນນະບົດ ປຶດແລ້ວຊາດແລ້ວ ບໍ່ໄດ້ຮຽນແລ້ວໜັງສື ເປັນຄົນປາກກຶກ. ອັນນີ້ລະ ເບິ່ງເອົາ ພໍ່ແມ່ພີ່ນ້ອງລາວ ເບິ່ງເອົາ ເບິ່ງນຳກັນເບິ່ງ ເພິ່ນນີ້ໄປເຮັດແຕ່ບ່ອນໃດທີ່ວ່າເຮັດໄດ້ ຢູ່ຊົນນະບົດ ບ້ານນອກໆພຸ້ນລະ ຈັ່ງເອົາອັນທະຫານນີ້ມາຝຶກອົບຮົມ ເຫັນບໍ່ ຈັກຊົ່ວໂມງ 96 ຊົ່ວໂມງບໍ ລະເອົາໄປສອນກັນໂລດ. ເບິ່ງດູ ແມ່ນມີປະເທດໃດເຮັດ ພໍ່ແມ່ພີ່ນ້ອງ ກໍຖາມຄືນ ແມ່ນຜູ້ໃດເຮັດ? ແມ່ນອັນນີ້ແນວຄິດຂອງກະຊວງສຶກສາບໍ ລັດຖະມົນຕີກະຊວງສຶກສາບໍ ຫຼືວ່າທ່ານ ທອງລຸນ ປະທານປະເທດ? ທ່ານ ທອງລຸນ ປະທານປະເທດກໍຮູ້ນຳບໍ? ກະຊວງສຶກສາຮູ້ນຳບໍ? ຢາກວ່າຈັ່ງຊັ້ນ. ທຳມະດາເລື່ອງການສຶກສານີ້ນະ ທີ່ຢູ່ແຂວງໃດນອກ ຫຼື ຊົນນະບົດບໍຕ່າງໆ ແມ່ນຂຶ້ນກະຊວງສຶກສາເບິດ. ກະຊວງສຶກສາເປັນຜູ້ເກັບກຳເດ້ ພໍ່ແມ່ພີ່ນ້ອງ. ຕາມຂ້າພະເຈົ້າເຂົ້າໃຈນີ້ ເປັນກະຊວງສຶກສາເກັບກຳເບິດ. ລະແຕ່ລະປີ ເຫັນບໍ່ ຊິສ້າງຄູໄດ້ເທົ່າໃດ? ເວົ້າລະບົບເກົ່າແຕ່ກ່ອນ 75 ຄືອັນສະຖາບັນດົງໂດກ ສຶກສາອົບຮົມຄູດົງໂດກຫັ້ນ ຜູ້ໃດກໍຮູ້ເບິດ. ແຕ່ກີ້ນະ ຄູນີ້ມັນມີຄຸນນະພາບເດ້ ພໍ່ແມ່ພີ່ນ້ອງ. ລະລັດຖະບານລາວ ພະລາຊະອານາຈັກລາວນີ້ ແປວ່າຜະລິດນາຍຄູນີ້ໄດ້ດີ ເວົ້າຊື່ໆນີ້ລະ. ລະນະບ່າວຂ້າພະເຈົ້ານີ້ ຜູ້ໃຫຍ່ກວ່າໝູ່ ເພິ່ນກໍເປັນນາຍຄູ ເພິ່ນກໍໄປສອນຢູ່ອັນເຂດບ້ານເກີດເມືອງທຸລະຄົມ ຂ້າພະເຈົ້າຮູ້ຈັກ. ຈົນມາຮອດລະບອບໃໝ່ ກໍສອນມາໄລຍະໜຶ່ງ ລະເພິ່ນຈັ່ງອອກອັນນັ້ນ ນັ້ນອີກ ຈັ່ງອອກອັນນ່າ ຣີທາຍ ອອກກິນເບ້ຍບຳນານ. ລະນ້ອງສາວຂ້າພະເຈົ້ານີ້ນະ ກໍສອນ ກໍເປັນນາຍຄູ ອັນຄາວລະບອບເກົ່າພຸ້ນອີກ ຢູ່ອັນນັ້ນ ດົງໂດກຫັ້ນ ໃຜກໍຮູ້ແຫຼະ. ອັນນີ້ເວົ້າຄືນໜ້ອຍໜຶ່ງ ເວົ້າຄືນຫຼັງໜ້ອຍໜຶ່ງ ເຂົາເຈົ້ານີ້ ລະກະການສຶກສາຂອງລາວນີ້ໄດ້ດີທີ່ສຸດ ພໍ່ແມ່ພີ່ນ້ອງ. ລະລະບົບການສຶກສາລາວເກົ່ານີ້ ເຮົາເບິ່ງລະບົບອັນເກົ່າກັບອັນໃໝ່ຊະກ່ອນ. ລະບົບເກົ່າມັນມີເບິດ ພໍ່ແມ່ພີ່ນ້ອງ. ລະບົບການສຶກສາລາວເກົ່າ ກໍຂຶ້ນກັບກະຊວງສຶກສາ ພໍ່ແມ່ພີ່ນ້ອງ. ຕາມທີ່ຂ້າພະເຈົ້າຮູ້ຈັກ ຂ້າພະເຈົ້າກໍແມ່ນນັກຮຽນນັກສຶກສາໃນລະບອບເກົ່າຄືກັນ. ແຕ່ກີ້ແຕ່ກ່ອນ ຄັນທີ່ເວົ້າແຕ່ກ່ອນກໍແມ່ນລີເຊແຫຼະ ວິທະຍາໄລວຽງຈັນນີ້ກໍວ່າສຸດຍອດແລ້ວ ເວົ້າຊື່ໆນີ້ແຫຼະ. ແລ້ວກໍມີດົງໂດກ ເຫັນບໍ່ ພວກສ້າງຄູດົງໂດກນີ້ ມີອັນນ່າ ໂກແລ ປາກປາສັກ ໂກແລເຕັກນິກອາເລມັງຈັ່ງຊີ້ ກໍວ່າ ແລ້ວກໍມາຈາກພວກອຸດົມຟ້າງຸ່ມບໍ ອຸດົມວຽງຈັນຕ່າງໆນີ້. ການສຶກສາແຕ່ກ່ອນ 75 ນີ້ມີຄຸນນະພາບດີເບິດ. ຖ້າຜູ້ໃດໄດ້ຮຽນແຕ່ກ່ອນ 75 ລະ ຊິເຂົ້າໃຈເບິດ. ແລ້ວບັດນີ້ມາລະບອບໃໝ່ນີ້ເປັນແນວໃດ? ເອົາ ພໍ່ແມ່ພີ່ນ້ອງລາວກໍຍັງຢູ່ ກໍປຽບທຽບເບິ່ງ ຜູ້ໃດກໍມີລູກມີຫຼານໄປຮຽນຫັ້ນແຫຼະ. ແຕ່ຕາມຂ້າພະເຈົ້າຮູ້ຈັກນີ້ກໍແມ່ນແທ້ ຢູ່ໃນຕົວນະຄອນຫຼວງວຽງຈັນນີ້ ໂຮງຮຽນເອກະຊົນນະ ເຂົາຮ້ອງວ່າ private school ໂຮງຮຽນເອກະຊົນຫຼາຍໂພດ. ອັນນີ້ແມ່ນສຳລັບພວກໃນເມືອງກໍໄດ້ຮຽນດີແທ້ ໄດ້ໄປຈ້າງຮຽນດີແທ້. ບັດນີ້ເດ້ພວກຊົນນະບົດເດ້ ທີ່ແຂວງຕ່າງໆ ຫຼວງພະບາງບໍ ຄືເພິ່ນເວົ້າແຫຼະ ຢູ່ສະຫວັນນະເຂດບໍ ອັນນັ້ນພຸ້ນເດ້ ຜົ້ງສາລີບໍ ຕ່າງໆ ພວກຊົນນະບົດຫັ້ນ ໂລດແມ່ນແລະຊາດບໍ່ໄດ້ຮຽນ. ແລະອີກອັນໜຶ່ງ ໃນໄລຍະລະບອບໃໝ່ນີ້ ນາຍຄູເຂົາເຈົ້າກໍບໍ່ຢາກໄປ ຜູ້ໃດກໍຟັງຄືກັນລະ ຢູ່ບ້ານນອກ ເຂົາເຈົ້າບໍ່ຢາກໄປ ເພາະວ່າມັນມີຄວາມຍາກລຳບາກ ແລ້ວກະເງິນອອກເງິນເດືອນກໍຫຍຸ້ງຍາກ. ອັນນີ້ລະ ຜົນທີ່ຕອບແທນຂອງອັນວ່າພາກລັດ ຄືຂອງກະຊວງສຶກສາລະ ມັນບໍ່ໄດ້ ມັນບໍ່ໄດ້ມາດຕະຖານ ແລ້ວເຮັດໃຫ້ນາຍຄູນີ້ກໍບໍ່ຢາກອອກໄປຊົນນະບົດ ແລ້ວລັດຖະບານກໍບໍ່ສົ່ງເສີມ ບໍ່ມີເງິນສົ່ງເສີມ ເຫັນບໍ່? ມີນາຍຄູອາສາສະໝັກເປັນໝື່ນໆເດ້ ພໍ່ແມ່ພີ່ນ້ອງ ໃນລະບອບເກົ່າບໍ່ມີເດ້ ທີ່ໄປເຮັດແບບນີ້. ຜູ້ໃດຮຽນຈົບອອກຈາກໂດກໆແລ້ວ ເຂົາເຈົ້າໄດ້ຮັບເປັນນາຍຄູ ແລ້ວກໍໄປສອນຢູ່ໃນບໍ ບ້ານນອກບໍ ຫຼືວ່າຕາມແຂວງຕ່າງໆ ເຂົາເຈົ້າກໍເຮັດໄດ້ດີ ແລ້ວກໍມີເງິນເດືອນຮັບປະກັນແທ້. ອັນນີ້ເວົ້າຂໍອັນກ່ອນຊະ ບໍ່ມີໃຜດອກ ອັນຊິມີຄູອາສາສະໝັກມາຖ້າກັນເຮັດວຽກຟຣີລ້າໆນີ້ເປັນ 4-5 ປີ ຮອດ 9 ປີ 10 ປີ ກະບໍ່ໄດ້ເປັນອັນນັ້ນ ເຂົ້າສັງກັດ ເຂົ້າເປັນອັນພະນັກງານຂອງລັດ ລັດຖະກອນຂອງລັດ ກໍເຕະຝຸ່ນຢູ່ ແລ້ວກໍລາອອກ ເຫັນບໍ່? ລາອອກແລ້ວກໍມີນ້ຳຫູນ້ຳຕາຮ້ອງໄຫ້ ໃຫ້ເຫັນນຳກັນເບິດ. ອັນນີ້ແຫຼະ ມັນມີຄວາມຈິງບໍ່ ພໍ່ແມ່ພີ່ນ້ອງ? ເຮົາຕ້ອງເວົ້າຄວາມຈິງອອກມາໃຫ້ກັນຟັງ. ຢູ່ໃສ? ມັນຊິກ້າວໜ້າຢູ່ໃສ? ການສຶກສານີ້ນະ ອັນນັ້ນລະເປັນໜ້າທີ່ເອົາຊາດໄວ້ ຄວາມຈະເລີນຂອງຊາດແມ່ນການສຶກສາຫັ້ນລະ. ເຮົາທີ່ເປັນນັກວິຊາການ ນັກປັນຍາຊົນ ກໍແມ່ນເລື່ອງການສຶກສາ. ການສຶກສາກໍໂຮງຮຽນ. ຄັນແມ່ນເຮັດອັນນີ້ບໍ່ໄດ້ວ່າແລ້ວຊາດເທົ່ານັ້ນ ເຂົາເບິ່ງໂລດ ຄຸນນະພາບຕ່ຳເບິດ. ຄຸນນະພາບວິຊາການ ອັນນ່າ ນັກ ອັນນ່າ ປັນຍາຊົນຕ່າງໆ ກໍແມ່ນຕ່ຳເບິດ. ພະນັກງານຂ້າລາຊະການເບິດ. ມັນຂຶ້ນຢູ່ການສຶກສາຫັ້ນ. ຕ່າງປະເທດມານີ້ ມັນເບິ່ງການສຶກສາຂອງເຈົ້າລະ. ເຈົ້າມີໂຮງຮຽນໜ້ອຍຫຼາຍປານໃດ? ອຸດົມ ມັດທະຍົມບໍ ຫຼືວ່າ ອັນນ່າ ໂຮງຮຽນນັ້ນ ມະຫາວິທະຍາໄລຕ່າງໆ ມັນຂຶ້ນຢູ່ຫັ້ນ. ຄັນປະເທດເຈົ້າກ້າວໜ້າ ເຫັນບໍ່? ໂຮງຮຽນກໍຫຼາຍ ນັກຮຽນກໍຫຼາຍ ມະຫາວິທະຍາໄລກໍຫຼາຍ ຢູ່ຫັ້ນ. ດຽວນີ້ມີຫຍັງ? ໂຮງຮຽນກໍນັກຮຽນລາອອກບັກຫຼາຍໆ ໜີໄປເຮັດວຽກຢູ່ພຸ້ນ ພວກຊາວໜຸ່ມ ເຮັດຢູ່ວຽກຢູ່ປະເທດໄທພຸ້ນ ພໍ່ແມ່ພີ່ນ້ອງລາວກໍຮູ້ດີ. ແລ້ວກໍຄົນກໍມາຫໍ່ຮຽນໃສ່ຢູ່ອັນໃນເມືອງ ຄືແຕ່ຕົວນະຄອນຫຼວງວຽງຈັນຫັ້ນລະ ໄດ້ມາຮຽນມາຕ່າງປະເທດ. ພວກໃດລູກເຈົ້າລູກນາຍມີຖານະດີ ເຂົາເຈົ້າມາທຶນຕົວເອງເດ້ ຂໍ student visa ມາຮຽນອາເມລິການີ້ກໍຫຼາຍ. ພວກລູກຜູ້ນຳຕ່າງໆນີ້ ຝາກຫາລູກຜູ້ນຳຕ່າງໆລະ ພວກອັນນ່າ ລັດຖະມົນຕີຕ່າງໆນີ້ ສົ່ງລູກມາຮຽນຕ່າງປະເທດ. ພວກທ່ານຢ່າສຸຕົວະຕົວເອງ. ເຮົາຕ້ອງເອົາຄວາມຈິງມາເວົ້າ. ປະເທດຊາດທີ່ຈະເລີນກໍແມ່ນເລື່ອງການສຶກສາ ມີການຮຽນຮູ້ຫັ້ນ. ພວກທ່ານນີ້ລະຊິມົ້ວສຸມລະບອບ ບັດນີ້ຂ້າພະເຈົ້າເຂົາວ່າ ມົ້ວສຸມແຕ່ເລື່ອງການເມືອງ. ຮຽນຫຼາຍກໍເປັນບ້າ. ລະບອບພວກເຈົ້ານີ້ ຜູ້ໃດເວົ້າການເມືອງວ່າຜູ້ນັ້ນກ້າວໜ້າ ຜູ້ນັ້ນເກັ່ງ ມັນຕົງກັນຂ້າມເບິດ ພໍ່ແມ່ພີ່ນ້ອງ. ຂ້າພະເຈົ້າຢູ່ຮູ້ດີ ເຂົ້າໃຈເບິດທຸກສິ່ງທຸກຢ່າງ ລະບົບບ້ານເຮົາ. ອັນນີ້ແຫຼະມັນລ້າຫຼັງ ມັນໄປບໍ່ໄດ້ແລ້ວ. ມາຮອດນີ້ມັນ 50 ປີແລ້ວ ພໍ່ແມ່ພີ່ນ້ອງ ມັນໄປພັດທະນາໄປໄກລະ. ຄວາມນຶກຄິດ ຄວາມເຂົ້າໃຈຂອງຄົນມັນໄປໄກແລ້ວ. ຖ້າພວກທ່ານບໍ່ປ່ຽນລະບອບການເມືອງໃໝ່ ຫຼືບໍ່ປ່ຽນຜູ້ນຳ ຫຼືບໍ່ປ່ຽນຄົນເຮັດອັນນັ້ນນະ ໃນລັດຖະບານນະ ມັນຕ້ອງເອົາຄົນມີຄວາມຮູ້ ມີການສຶກສາທີ່ດີ ມີຄົນປະສົບການທີ່ດີ. ແລ້ວສຸໄປເອົາແຕ່ຄົນມາຮຽນມາຈາກແຕ່ຫວຽດນາມບໍ ຈີນບໍ ຣັດເຊຍ ເວົ້າແຕ່ເລື່ອງການເມືອງ. ອັນນັ້ນມັນເບິດຍຸກແລ້ວ ພໍ່ແມ່ພີ່ນ້ອງ ມັນເບິດຍຸກແລ້ວ. ຕ້ອງເອົາຄົນທີ່ວ່າມີຄວາມຮູ້ຈາກຕາເວັນຕົກພີ້ເດ້ ຈາກຝຣັ່ງບໍ ອາເມລິກາ ອົດສະຕາລີບໍ ຍີ່ປຸ່ນບໍ ມັນກໍຫຼາຍໆຢູ່ຫັ້ນ. ພວກທ່ານກໍຮູ້ທາງເລືອກຕົວະ ຮູ້ທາງເລືອກ. ແລ້ວກໍມີພວກນັກສຶກສາໄປຮຽນຢູ່ສັງຄົມນິຍົມກໍຫຼາຍ ເອົາມາເລືອກແມ້ ເອົາພວກນັ້ນມາເຮັດວຽກ ມາບໍລິຫານບ້ານເມືອງ ເລື່ອງເສດຖະກິດກໍຕ່າງໆ ເອົາມາເຮັດ ມາຄິດໄລ່ວິຊາການຕ່າງໆ ໃຫ້ມັນມີເອັກສະເປີດ ນັກຊ່ຽວຊານຫຼາຍໆ ໃນແມ້ລາວ. ອັນນີ້ລະມັນເປັນຜົນສະທ້ອນໄປເບິດ ພໍ່ແມ່ພີ່ນ້ອງ. ຄົນເຂົາຊິມາລົງບໍລິສັດຕ່າງປະເທດຕ່າງໆນີ້ ເຂົາຊິມາລົງທຶນປະເທດເຈົ້ານີ້ ເຂົາເບິ່ງການສຶກສາຫັ້ນລະ. ການສຶກສາເຈົ້າ ເຈົ້າຜະລິດນັກວິຊາການໄດ້ປານໃດ ພວກອັນນ່າ ເຕັກນິຊຽນບໍ່ຕ່າງໆນີ້ ມັນມີໜ້ອຍມີຫຼາຍປານໃດ. ເບິ່ງຄືຫວຽດນາມຫັ້ນເຂົາເຮັດ ເບິ່ງແມ ຄົນເຂົາມັນແນ່ນອນ ແລ້ວກໍພວກອັນນ່າ ເຍົາວະຊົນເຂົາ ເຂົາມີຄວາມຮູ້ ເຂົາຮຽນເດ້. ປີກ່ອນໆ ຂ້າພະເຈົ້າກໍເຄີຍເວົ້າວ່າ ເຂົາເຈົ້າເອົາພາສາອັງກິດເຂົ້າໃນການສຶກສາເຂົາເຈົ້າ ອັນນັ້ນລະຄວາມກ້າວໜ້າຂອງເຂົາເຈົ້າ. ເບິ່ງແມລາວກໍໄດ້ ຮຽນນຳໝູ່ ເພິ່ນວ່າ ກໍເບິ່ງ ອັນຮຽນນຳໝູ່ ອັນນັ້ນແຫຼະ ພໍ່ແມ່ພີ່ນ້ອງລາວນີ້ ຕ້ອງຄິດນຳກັນ ພໍ່ແມ່ພີ່ນ້ອງ. ມັນພໍແລ້ວ 50 ປີ ມັນສ້າງສາພັດທະນາ ອັນນີ້ມັນບໍ່ໄປໜ້າ ນີ້ມັນຖອຍຫຼັງ. ຄາວອັນນ່າ ມີຫຍັງເພິ່ນກໍເວົ້າ ເຂົາໄກສອນເພິ່ນກໍວ່າ ເອົາການສຶກສາໄປກ່ອນກ້າວໜຶ່ງ ຂ້າພະເຈົ້າຈື່ເບິດ. ເວລານັ້ນຂ້າພະເຈົ້າກໍເປັນພະນັກງານຢູ່ ເວົ້າຊື່ ຮຽນການເມືອງ ກໍວ່າເອົາການສຶກສາໄປກ່ອນກ້າວໜຶ່ງ. ດຽວນີ້ກໍມາເວົ້າຢູ່ ແຕ່ຕົວຈິງມັນບໍ່ເປັນ ຄືເອົາກ້າວໄປໜ້າ ມັນບໍ່ເປັນແນວນັ້ນ. ອັນນີ້ມັນຖອຍຫຼັງເດ້. ອັນນີ້ເຂົາບອກວ່າການສຶກສາລາວກຳລັງລົ້ມສະຫຼາຍເດ້ ກຳລັງລົ້ມສະຫຼາຍເດ້ ພໍ່ແມ່ພີ່ນ້ອງ ມັນຖອຍຫຼັງເດ້. ອັນນີ້ລະຝາກຫາຜູ້ນຳ ຜູ້ນຳພາຫັ້ນລະ ກະຊວງສຶກສາສຳຄັນທີ່ສຸດ. ກະຊວງສຶກສາລະເປັນຜູ້ນຳພາເຮັດເລື່ອງອັນນີ້ ຊິມັນຊິກ້າວໜ້າ ຊິຖອຍຫຼັງໄປແນວໃດ? ເປັນກະຊວງສຶກສາ ຢາກວ່າແນວນັ້ນລະ. ພວກເຈົ້າຊິມາງົມແຕ່ອັນເວົ້າເລື່ອງທິດສະດີການເມືອງເບິດຟ້າເບິດປີ ເຈົ້າບໍ່ໄປຮອດໃສດອກ ພໍ່ແມ່ພີ່ນ້ອງ. ເຂົາໄປຮອດໃສແລ້ວ? ດຽວນີ້ປະຊາຊົນລາວເຂົາເຈົ້າເຂົ້າໃຈດີ ຄວາມຮັບຮູ້ເຂົາເຈົ້າໄປໄກແລ້ວ. ເຂົາເຈົ້າກໍມາຕ່າງປະເທດດີບັກຫຼາຍໆ. ຜູ້ເກັ່ງກໍເກັ່ງເດ້ເດັກນ້ອຍ ຂ້າພະເຈົ້າໄດ້ພໍ້ແລ້ວ. ເລື່ອງຫຼິ້ນອັນນັ້ນໂຊຊຽວມີເດຍນີ້ ເຂົາເຈົ້າເກັ່ງເບິດ, ເລື່ອງຄອມພິວເຕີເຂົາເຈົ້າກໍເກັ່ງເບິດ. ອັນນັ້ນລະມັນຈຶ່ງເປັນຄວາມກ້າວໜ້າ. ເອົາພວກນັ້ນແຫຼະ ພວກທີ່ມີຄວາມຮູ້ ແລະ ປະສົບປະການ ເອົາໄປບໍລິຫານ ໄປເຮັດວຽກບ້ານການເມືອງ ມັນຈະຄ່ອຍໄປ. ພວກເກົ່າໆຫັ້ນເຊົາຊະ ບອກວ່າເຊົາຊະ ອັນເວົ້າວຽກການເມືອງຫຼາຍໆ ເຂົາບໍ່ໃຊ້ແລ້ວ. ເອົາພວກວິຊາການນີ້ ເອົາໄປໃຊ້ ມັນຈະຄ່ອຍໄປ ມັນຈຶ່ງຈະວ່າການສຶກສາກ້າວໜ້າ. ດຽວນີ້ເຂົາວ່າການສຶກສາລາວນີ້ລົ້ມສະຫຼາຍ ກຳລັງລົ້ມສະຫຼາຍເດ້. ມັນບໍ່ໄດ້ເລື່ອງແລ້ວ ໄດ້ຟັງແລ້ວມັນໜ້າເສົ້າ ພໍ່ແມ່ພີ່ນ້ອງ. ຢາກວ່າຈັ່ງຊັ້ນລະ ອັນນີ້ລະ ຈະເອົາມາເຜີຍແຜ່ໃຫ້ພໍ່ແມ່ພີ່ນ້ອງຟັງນຳກັນ. ມັນມີຄວາມໜ້ອຍຈິງຫຼາຍປານໃດ ມັນແມ່ນແທ້ບໍ່? ເອົາ ຂ້າພະເຈົ້າຂໍໂຈະຢູ່ນີ້ ຂໍເຊີນທ່ານຈັນສີຕໍ່ ມີຄວາມເຫັນແນວໃດ? ຂໍຂອບໃຈທ່ານໄມໂກ ເວົ້າມາກໍຖືກຕ້ອງແລ້ວ. ອັນນີ້ກໍການສຶກສາຂອງພັກປະຊາຊົນປະຕິວັດລາວນີ້ ເພິ່ນຜ່ານມາ 50 ປີຜ່ານມາແລ້ວ. ການສຶກສາເພິ່ນປ່ຽນແປງການຝຶກສຶກສາໃໝ່ ເພາະວ່າໂລກທັນສະໄໝແລ້ວ ເພິ່ນກຳລັງຊິປ່ຽນແປງໃຫ້ມັນທັນສະໄໝ ເໜືອກວ່າປະເທດທີ່ເຂົາຈະເລີນ. ແລ້ວກໍອັນນີ້ກໍມັນເປັນການດີຂອງເພິ່ນ ແຕ່ວ່າຄວາມທຸກຍາກຂອງປະຊາຊົນນັ້ນຕິ ພໍ່ແມ່ພີ່ນ້ອງຢູ່ພາຍໃນປະເທດ ລັດຖະບານ ຫຼືວ່າທະຫານທີ່ເພິ່ນໄປເປັນນາຍຄູສອນແທນນັ້ນ ພວກຄູອາສາບໍ ຄູທົ່ວໄປນັ້ນ ເພີ່ມເງິນເດືອນໃຫ້ທະຫານອີກ 70 ເປີເຊັນນັ້ນ ມັນດີແລ້ວບໍ? ແລ້ວກໍພວກຄູອາສາເຮັດມາ 9 ປີ 10 ປີ ກໍບໍ່ໄດ້ຮັບການເປັນຄູຖາວອນນຳໝູ່ ແລ້ວກໍຈົນໄດ້ລາອອກ ມັນກໍຖົມເທໄປ. ແທນທີ່ວ່າ ຖ້າວ່າຈະເອົາທະຫານມາເປັນຄູສອນນັ້ນ ແທນທີ່ຈະເອົາພວກຄູອາສາທີ່ເປັນຢູ່ຫັ້ນ ເອົາມາເປັນທະຫານ ແລ້ວໃຫ້ເຂົາເຈົ້າເປັນຄູ. ຄັນບໍ່ສາມາດລ້ຽງເງິນຄູໄດ້ ແລ້ວເງິນທະຫານມີຫຼາຍກວ່າການສຶກສາແລ້ວ ກໍເອົາພວກຄູອາສາຫັ້ນ ເອົາມາກິນເງິນເດືອນ ໃຫ້ເຂົາເຈົ້າໄດ້ຮັບເງິນເດືອນ ໃຫ້ເຂົາເຈົ້າສອນ. ເພາະວ່າພວກນີ້ເຂົາເຈົ້າມາຫັ້ນ ເຂົາເຈົ້າໄດ້ຮຽນວິຊາການສອນ ຝຶກສອນມາເປັນເວລາ 3-4 ປີ ບາງຄົນກໍເປັນ 5-6 ປີທີ່ຜ່ານມາແລ້ວ. ແທນທີ່ວ່າຈະເອົາພວກນັ້ນໄປຂຶ້ນເງິນເດືອນ ໃຫ້ເຂົາເຈົ້າໄດ້ຮັບເງິນເດືອນໃນຄູຖາວອນ ອັນນີ້ແປວ່າ 7-8 ປີກໍບໍ່ໄດ້ຮັບຫຍັງ ຈົນເຂົາເຈົ້າມີລູກມີເຕົ້າແລ້ວກໍໄດ້ລາອອກ. ຜູ້ທີ່ຮ້ອງໄຫ້ກໍມີ. ອັນນັ້ນມັນເໝາະສົມແລ້ວບໍ່ ພໍ່ແມ່ພີ່ນ້ອງ? ປະເທດຊາດຈະເລີນຍ້ອນການສຶກສາ. ຖ້າບໍ່ມີການສຶກສາ ການສຶກສານີ້ມັນເປັນກະດູກຂອງຊາດ, ແຕ່ວ່າປະເທດທີ່ເຂົາຈະເລີນຮຸ່ງເຮືອງ ສີວິໄລຫັ້ນ ກໍຍ້ອນການສຶກສາ. ຖ້າວ່າພວກທ່ານເຮັດມາ 50 ປີມາແລ້ວ ແທນທີ່ຈະ ປະເທດໃດທີ່ເຂົາຈະເລີນ ຕ້ອງຕິດຕາມ ແລ້ວກໍເບິ່ງແຜນການຂອງເຂົາເຈົ້າເຮັດແນວໃດ. ຖ້າເຮັດບໍ່ເປັນ ກໍພະຍາຍາມຈ້າງ ຫຼື ໄປຂໍການຊ່ວຍເຫຼືອຈາກປະເທດຕ່າງໆ ທີ່ວ່າມີຄວາມຮູ້ຄວາມສາມາດ ທີ່ວ່າເຮົາມັກພາສາໃດ ພາສາອັງກິດ ພາສາຝຣັ່ງ ພາສາແກ້ວ ພາສາເກັກ ກໍພວກເຈົ້າທ່ານເອົາມາສອນ ຈ້າງເຂົາມາສອນ ຫຼືວ່າຮ້ອງຂໍແຕ່ລະປະເທດມາສອນໃຫ້ລູກໃຫ້ຫຼານ ວ່າປະເທດເຈົ້າຈະໃຊ້ພາສາອັນໃດເປັນອັນພື້ນຖານຂອງຊາດ ແລ້ວກໍພາສາລາວ ແລ້ວກໍພາສາຕ່າງປະເທດ ຈະເອົາພາສາໃດ. ພວກທ່ານກໍດຶງເອົາພວກທີ່ມີວິຊາຄວາມຮູ້ນັ້ນເຂົ້າມາຝຶກສອນໃຫ້ລູກໆຫຼານໆ. ຖ້າວ່າລູກຫຼານໄດ້ຮຽນການສຶກສາຕ່າງປະເທດ ພາສາຕ່າງປະເທດ ແລ້ວຮຽນຮູ້ຮຽນຫຍັງກໍໄປຮຽນວິຊາຕໍ່ໆໄປຫັ້ນ ເອົາມາບໍລິຫານປະເທດຊາດ. ນີ້ປະເທດຊາດທີ່ເຂົາຈະເລີນຮຸ່ງເຮືອງ ເຂົາພັດທະນາການສຶກສາ ພັດທະນາຕ່າງໆຫັ້ນ. ແຕ່ວ່າຖ້າພວກທ່ານເຮັດມາ 50 ປີຜ່ານມາແລ້ວ ກໍສະແດງວ່າແຕ່ໂຕເກັ່ງໂຕນັ້ນມາ ກ ານປົກຄອງຫຍັງລົ້ມເຫຼວໄປໝົດ ເປັນໜີ້ເປັນສິນຕ່າງປະເທດ ເປັນໜີ້ທະນາຄານຕ່າງປະເທດ ມັນມະຫາສານ. ແລະ ປັດຈຸບັນນີ້ບໍ່ແມ່ນວ່າມີແຕ່ຄູແຕ່ນັ້ນ ແຕ່ວ່າຄູນີ້ ເວົ້າຈິງໆແລ້ວກໍມັນ ກະຊວງສຶກສາ ແລະ ກະຊວງປ້ອງກັນປະເທດ ມັນກໍແຕກຕ່າງກັນ ມັນກໍຄົນລະພະແນກ ອັນທີ່ຈະເອົາມາເຂົ້າກັນ. ຄັນຊັ້ນຖ້າວ່າຈະເອົາທະຫານມາເປັນຄູ ກໍຍຸບກະຊວງສຶກສາແລ້ວ ໃຫ້ມັນມີແຕ່ກະຊວງປ້ອງກັນປະເທດ ໃຫ້ມີກະຊວງດຽວນັ້ນກໍແລ້ວ ບໍ່ແມ່ນຊິແບ່ງປັນກັນກິນ. ນາຍຄູບໍ່ມີ ລັດຖະມົນຕີກະຊວງສຶກສາຊິເອົາໄວ້ເຮັດຫຍັງ? ຕົວຢ່າງ ການສຶກສາບໍ່ມີຫຍັງແລ້ວ ມີແຕ່ທະຫານໄປສອນແລ້ວ ມັນກໍໄດ້ຍຸບຖິ້ມອັນກະຊວງໜຶ່ງໄປວ່າ ອັນນີ້ມັນຈະເລີນຮຸ່ງເຮືອງຂຶ້ນແນວນັ້ນບໍ່ ພໍ່ແມ່ພີ່ນ້ອງ? ລັດຖະບານພວກທ່ານນັ້ນ ມັນເປັນແນວໃດ? ຂໍໃຫ້ພໍ່ແມ່ພີ່ນ້ອງ ລູກໆຫຼານໆ ທີ່ເກີດໃໝ່ໃຫຍ່ລຸນ ແລ້ວກໍການປ່ຽນແປງລະບົບການປົກຄອງຂອງເພິ່ນ ມັນເປັນແນວໃດ? ຖ້າພວກທ່ານຈະເຫັນດີແນວໃດແນວໜຶ່ງຫັ້ນ ພວກທ່ານຕ້ອງຄິດ ຕ້ອງຕຶກຕອງເບິ່ງວ່າ ໂຕໃດມັນແມ່ນ ໂຕໃດມັນບໍ່ແມ່ນ. ປະເທດທີ່ເຂົາຈະເລີນຫັ້ນ ເຂົາເຮັດແນວໃດ? ຕ້ອງຕິດຕາມ ແລ້ວກໍເບິ່ງເອົານະໂຍບາຍຂອງເຂົາເຈົ້າໄປໃຊ້ພາຍໃນປະເທດ. ບໍ່ແມ່ນວ່າ ຄັນວ່າໂຕບໍ່ເກັ່ງ ໂຕກໍຕ້ອງຫາຄົນທີ່ເກັ່ງ ຫຼືວ່າປະເທດຊາດໃດທີ່ວ່າມີຄວາມສາມາດ ຮ້ອງຂໍເຂົາເຈົ້າມາຊ່ວຍ. ອັນນີ້ມັນຈຶ່ງຈະຈະເລີນຮຸ່ງເຮືອງຕໍ່ໆໄປເນາະ. ເອົາ ຂໍຂອບໃຈ ສົ່ງທ່ານຕໍ່ ທ່ານວັນລັງ. ຂໍຂອບໃຈ. ທ່ານຜູ້ຕິດຕາມລາຍການເຈາະບັນຫາຊອກຫາທາງອອກ, ລາຍການຂອງພວກເຮົານີ້ມັນຕັ້ງປະເດັນຂຶ້ນແບບປີຄົບຮອບ 50 ປີຂອງການຂຶ້ນປຸ້ນອຳນາດເດ້. ຂ້າພະເຈົ້າເວົ້າທຸກໆເທື່ອ ແມ່ນປຸ້ນແລ້ວກໍຍຶດອຳນາດເດ້ ຂອງພັກປະຊາຊົນປະຕິວັດລາວ ຈົນຮອດມື້ນີ້ນີ້ 50 ປີແລ້ວ. ພາຍໃຕ້ຄຳຂວັນທີ່ວ່າ ເພິ່ນເປັນຜູ້ຮັກຊາດ, ຫ່ວງຊາດ, ເບິ່ງແຍງພໍ່ແມ່ພີ່ນ້ອງປະຊາຊົນ ມີຄວາມກ້າວໜ້າ, ມີຄວາມສະຫຼາດສ່ອງໃສ, ອັນເພິ່ນເວົ້າກໍບໍລິຫານປະເທດ 50 ປີແລ້ວ. ພວກເຮົານີ້ ແຕ່ກີ້ພວກເຮົາບໍ່ເວົ້າແຮງ ບໍ່ເວົ້າຫຼາຍ. ບັດນີ້ພວກເຮົານີ້ຈະບໍ່ໄດ້ໂຮນ ຫຼືວ່າຊິໄດ້ເບຣກ ຫຼືວ່າໄດ້ອົດກັ້ນແລ້ວ. ພວກເຮົາຈະຂໍເວົ້າຕາມໃຈ ຕາມພື້ນແຜ່ນຂອງບັນຫາທີ່ເກີດຂຶ້ນຢູ່ໃນ ສປປ ລາວ ປັດຈຸບັນນີ້. ຕາມການປະກາດໂຄສະນາຊວນເຊື່ອຂອງເພິ່ນ ຂີ້ຕົວະປະຊາຊົນມາໄດ້ 50 ປີ ເພິ່ນວ່າຊາດລາວຈະເລີນຫຼາຍທີ່ສຸດ, ກ້າວໜ້າຫຼາຍທີ່ສຸດ, ບໍ່ເຄີຍມີໃນປະຫວັດສາດ. ອັນນີ້ແມ່ນຄຳເວົ້າຂອງຄະນະນຳຂອງເພິ່ນເອງ ເວົ້າອອກຢູ່ໃນຢູທູບ. ທ່ານຜູ້ຊົມຜູ້ຕິດຕາມລາຍການຂອງພວກເຮົານີ້ ຄົງຈະຈື່ຈຳໄດ້ດີ. ບັນຫາມື້ນີ້ເຮົາເວົ້ານີ້ແມ່ນບັນຫາເລື່ອງຄູ ມີບັນຫາ. ເພິ່ນອາດຈະບໍ່ຄິດວ່າມີບັນຫາ, ແຕ່ພວກເຮົາວ່າຕີບັນຫາແນ່ນອນ, ຟັນທົງໄດ້ເລີຍ ມີບັນຫາແນ່ນອນ. ມີປະເທດໃດແດ່ເອົາທະຫານໄປສອນປະຊາຊົນຫັ້ນນະ? ມີແຕ່ ສປປ ລາວນີ້. ຄັນມີປະເທດອື່ນນັ້ນກໍສະເໜີຊື່ຂຶ້ນມາເບິ່ງເດີ. ບັນຫາຂອງເລື່ອງການສຶກສານີ້ ປະເທດຂ້າງຄຽງບ້ານ ອ້າຍນ້ອງຫວຽດນາມຫັ້ນລະ ອ້າຍນ້ອງເພິ່ນນີ້ລະ ຫັ້ນລະ ເຂົາຖືວ່ານາຍຄູນີ້ນະ ເຂົາຖືອັນນະ ມີຄວາມສຳຄັນກວ່າພໍ່ແມ່ຂອງລູກສິດເດ້ ນັກຮຽນເດ້. ນາຍຄູຫັ້ນຖືກໄດ້ຮັບກຽດຈາກສັງຄົມ, ຖືກຍົກຍ້ອງຈາກສັງຄົມ, ເປັນແມ່ພິມຂອງຊາດເດ້, ເປັນຕົວຢ່າງຄັນຊິເວົ້າ. ແຕ່ຢູ່ໃນ ສປປ ລາວແລ້ວ ນາຍຄູຫັ້ນບໍ່ມີສິດ, ບໍ່ມີສຽງ, ບໍ່ມີກຽດ, ບໍ່ມີຍົດ, ບໍ່ໄດ້ຮັບຄວາມໄວ້ເນື້ອເຊື່ອໃຈ, ບໍ່ໄດ້ຮັບການເບິ່ງແຍງ, ບໍ່ມີສະຫວັດດີການ ສົມກັບເຂົາເຈົ້າມີຄວາມເສຍສະຫຼະ ສິດສອນລູກຫຼານເດັກນ້ອຍເຍົາວະຊົນໃຫ້ໃຫຍ່ເກີດມາ ເພື່ອຮັບໜ້າທີ່ບໍລິຫານປະເທດຊາດຕໍ່ໄປ, ເປັນຄົນມີຄວາມຄິດແຂງແຮງ, ເປັນຄົນມີການສຶກສາສູງ ຄືຢ່າງທີ່ປະເທດອື່ນໆເຂົາລະ. ປະເທດໄທກໍເຊັ່ນດຽວກັນ, ປະເທດຂະເໝນກໍເຊັ່ນດຽວກັນ. ການສຶກສາເຂົາເຈົ້າຖືວ່າບໍ່ເປັນຂອງລອງ. ໄດ້ຍິນແຕ່ ສປປ ລາວນີ້ລະ ສະເໜີວ່າເອົາທະຫານໄປສອນນັກຮຽນ. ຕໍ່ໄປນີ້ກໍນັກຮຽນມັນກໍຮູ້ສຶກແຕ່ຊິຍິງປືນນັ້ນຕົວະ ແມ່ນບໍ່ ທ່ານໄມໂຄ ແພງດີ ທ່ານຈັນສີ? ເພິ່ນຊິໄປເຮັດເສິກກັບໃຜ? ແມ່ນບໍ່? ພີ່ນ້ອງປະຊາຊົນລາວ ຄິດນຳກັນເດີ. ອັນນີ້ບໍ່ແມ່ນເວົ້າຕະຫຼົກໃດ໋ ຂ້າພະເຈົ້າຖາມ ຄຳຖາມເປັນຈິງນະ. ໃນຄູລາວນີ້ ຕັ້ງແຕ່ເລີ່ມພັກປະຊາຊົນປະຕິວັດລາວບໍລິຫານປະເທດມາ ເຮົາເຄີຍໄດ້ຍິນຂ່າວລຽດລອດອອກມາ ໜຶ່ງ ເງິນເດືອນກໍນ້ອຍ ສອງ ໄດ້ເງິນເດືອນ ລາງເທື່ອກໍບໍ່ໄດ້ ລາງເທື່ອກໍໄດ້ ອາໄສກິນນຳພໍ່ແມ່ພີ່ນ້ອງປະຊາຊົນ ເສຍສະຫຼະສູງທີ່ສຸດ ໂດຍສະເພາະແມ່ນນາຍຄູທີ່ອອກໄປສອນຢູ່ໃນຊົນນະບົດ. ເຮົາເຫັນຢູ່ໃນເປັນຕາດູຕົນສົງສານ ເຂດສາລະວັນ ອັດຕະປື ນາຍຄູໄດ້ລ້ຽງເດັກນ້ອຍຊ້ຳ ເພາະເດັກນ້ອຍຢູ່ໄກຈາກໂຮງຮຽນ ເດັກນ້ອຍໄດ້ຍ່າງມາ ມັນອາດມີໄພອັນຕະລາຍ ເພື່ອປົກປ້ອງລູກສິດ ນາຍຄູໄດ້ຕັ້ງເຮືອນໃຫ້ ປຸກເຮືອນໃຫ້ ແລ້ວກໍຢູ່ກັບລູກສິດ. ອັນນີ້ບໍ່ ອັນຄຳວ່າພັດທະນາປະເທດຊາດຂອງພັກປະຊາຊົນປະຕິວັດລາວ ບໍ່ມີເລີຍ. ຄູຢູ່ໃນເຂດທຸລະກັນດານ ໄດ້ຮັບແບບຄວາມທຸກຍາກຫຼາຍທີ່ສຸດ ແມ່ນແທ້ ຢູ່ໃນຕົວເມືອງວຽງຈັນນັ້ນກໍ ເພິ່ນບໍ່ມີຫຍັງກ່ຽວຂ້ອງ. ມາເວົ້າເລື່ອງບັນຫາສຳປະທານທີ່ດິນນະ ແຕ່ກີ້ລາຍການຂອງພວກເຮົານີ້ ເວົ້າເລື່ອງເພິ່ນໄປຍາດເອົາດິນແດນຂອງປະຊາຊົນ ມັນຢູ່ທາງບ້ານນອກພຸ້ນເດ້ ເຂດສາລະວັນ ອັດຕະປື. ດົນຕໍ່ມານີ້ ມາເກີດຂຶ້ນຢູ່ໃນນະຄອນວຽງຈັນ. ການສຶກສາກໍແນວດຽວກັນ ແບບດຽວກັນ. ງົບປະມານທີ່ສະພາປະຊຸມກັນກໍເພິ່ນເວົ້າກັນ ໃຫ້ເທົ່ານັ້ນເປີເຊັນ ເທົ່ານີ້ເປີເຊັນຫັ້ນນະ ໃຫ້ກະຊວງສຶກສາທິການ ເພິ່ນຍັງໃຫ້ຢູ່ບໍ່? ກະຊວງປ້ອງກັນປະເທດເດ້ ເພິ່ນເພີ່ມໃຫ້ກັນອີກ ເພິ່ນເອົາເງິນມາຈາກໃສ? ກໍແປວ່າເພິ່ນທຳລາຍລະບົບການສຶກສາທີ່ມີມາແຕ່ກີ້ຫັ້ນ ໃຫ້ມຸ່ນລົງໄປ ໃຫ້ມີຫຍັງກໍບໍ່ມີທາງເປັນໄປໄດ້ເລີຍນະ. ອັນນີ້ນີ້ເປັນເລື່ອງທີ່ສຳຄັນທີ່ສຸດ. ຄັນການສຶກສາ ຄັນບໍ່ໄດ້ຮັບຄວາມເບິ່ງແຍງ ຫຼືວ່າໃຫ້ priority ແລ້ວກໍ ຊາດມັນຊິຈະເລີນໄດ້ຈັ່ງໃດ? ຂ້າພະເຈົ້າຄິດວ່ານີ້ ອະນາຄົດຂອງຊາດລາວນີ້ ຈະຕ້ອງໝົ່ນໝອງ. ກະດຽວນີ້ລະກະໝົ່ນໝອງແລ້ວເດ້. ເບິ່ງແມ້ ນັກຮຽນລາວຈົບຢູ່ໃນມະຫາວິທະຍາໄລໃນເມືອງລາວຫັ້ນ ຫຼືຈາກມັດທະຍົມຈົບຮຽບຮ້ອຍແລ້ວ ອອກໄປຮຽນຕ່າງປະເທດຫັ້ນນະ ໂຮງຮຽນຕ່າງປະເທດເຂົາບໍ່ຮັບເດ້. ເພາະຫຍັງ? ເພາະວ່າຄວາມຮູ້ ບັນທັດຖານການຮຽນນັ້ນບໍ່ສູງພໍ. ການສຶກສາຢູ່ໃນປະເທດນັ້ນອ່ອນແອ. ອ້າວ ຊິບໍ່ອ່ອນແອຈັ່ງໃດ? ນາຍຄູບາງບ່ອນນັ້ນຈົບ ປ.3 ພໍຈົບ ປ.3 ແລ້ວ ຄືນມາເປັນນາຍຄູສອນ ປ.4 ກັບ ປ.5 ປ.4 ກັບ ປ.5 ເອົາລວມໃສ່ກັນ. ເຮົາເຫັນຕົວຢູ່ໃນຮູບ ອອກໃນຢູທູບຫັ້ນ ຫຼັງຄາໂຮງຮຽນນັ້ນເປີດແປນ ແດດອອກມາຮ້ອນ ພື້ນໂຮງຮຽນນັ້ນເປັນໜອງເປັນບວກຢູ່ກໍມີ. ຝາໂຮງຮຽນຂາດລຸ. ເຮົາເຫັນອັນນີ້ ບໍ່ແມ່ນຕັ້ງເວົ້າ. ເປີດເບິ່ງເດີ ຢູ່ໃນຢູທູບຫັ້ນ. ອັນທ່ານຜູ້ນຳ ອັນສະຫຼາດສ່ອງໃສ ຄັນທ່ານສະຫຼາດສ່ອງໃສນະ ທ່ານຈະຕ້ອງໄດ້ເຫັນໄດ້ຮູ້. ນອກຈາກທ່ານປິດຫູບັງຕາ ຕາບອດແຈ້ງ ບໍ່ຍອມຮັບຄວາມຈິງ. ຄັນໝູ່ເວົ້າໃຫ້ ເພາະວ່າໝູ່ຕ້ອງຕິ ໝູ່ຕ້ອງຕິຈັ່ງໃດ ມັນບໍ່ສົມອັນຄວາມເວົ້າບໍ? ສິ່ງທີ່ເວົ້າມານີ້ມັນຫາເລື່ອງໃສ່ທ່ານບໍ? ພວກທ່ານບໍ? ທ່ານຜູ້ນຳທັງຫຼາຍ, ພັກປະຊາຊົນປະຕິວັດລາວ ມັນບໍ່ແມ່ນພັກປະຊາຊົນປະຕິວັດລາວ, ແມ່ນພັກປະຊາຊົນປະຕິວອດ ວາຍວອດລາວ ມັນຢູ່ຫັ້ນ. ທ່ານໄມໂຄ ແພງດີ ມີຫຍັງຊິຕໍ່ ເຊີນເລີຍ. ໂອເຄ ຢາກເພີ່ມໜ້ອຍໜຶ່ງເນາະ ກ່ອນຊິໄປປະເດັນອື່ນນີ້. ອັນນີ້ຝາກຫາຜູ້ນຳລາວ ແລ້ວກໍຝາກຫາຜູ້ທີ່ວ່າເປັນລັດຖະມົນຕີບໍ ຮອງລັດຖະມົນຕີບໍ ຫົວໜ້າກົມ ຫຼືວ່າຜູ້ທີ່ມີຖານະດີໆນະ ທີ່ສົ່ງລູກ ມາຮຽນຢູ່ຕ່າງປະເທດນີ້ ມາສົ່ງຮຽນຕ່າງປະເທດຫຼາຍເດ້. ບາດນີ້ ບັດລູກຫຼານ ລູກພວກທ່ານນີ້ ຊິໃຫ້ສົ່ງໄປຮຽນຢູ່ນຳອັນທະຫານໄດ້ບໍ່? ເອົາທະຫານມາເປັນນາຍຄູຫັ້ນ. ຂ້າພະເຈົ້າວ່າພວກທ່ານນີ້ບໍ່ຢາກສົ່ງໄປ ເຫັນບໍ່? ອັນນີ້ມັນສະແດງວ່າແນວໃດ? ອັນນີ້ກໍຄິດນຳກັນເດ້. ປະຊາຊົນຢູ່ຊົນນະບົດອື່ນ ເຂົາກໍເປັນຄົນຄືກັນ ມະນຸດຄືກັນ ປະຊາຊົນລາວຄືກັນ. ເປັນຫຍັງຢາກເຮັດຈັ່ງຊັ້ນ? ຢາກໃຫ້ຝາກຫາຜູ້ນຳ ຫາກະຊວງສຶກສານີ້ ຄິດເຫັນນຳກັນແດ່. ແຕ່ຄາວລະບອບເກົ່ານີ້ ເຂົາບໍ່ໄດ້ເປັນຈັ່ງຊີ້ ເຂົາບໍ່ໄດ້ເຮັດຈັ່ງຊີ້ໄດ໋ ເວົ້າຊື່ໆນີ້ ມັນບໍ່ເປັນແບບນີ້. ອັນນີ້ໄດ້ເຫັນແລ້ວໜ້າເປັນຫ່ວງເດີ ພໍ່ແມ່ພີ່ນ້ອງ. ແລະ ອີກອັນໜຶ່ງ ຂ້າພະເຈົ້າເຫັນຫວ່າງສອງສາມມື້ຫຼັງ ຂ້າພະເຈົ້າເບິ່ງຄລິບຢູ່ລາວຫັ້ນນະ ຫວ່າງສາມມື້ນີ້ລະ ອັນນ່າ ເຍົາວະຊົນລາວນະ 16 17 ປີນີ້ ຕອນແລງເຂົາຈະມີຄົນຖ່າຍຄລິບໄວ້ ປະມານ 6 7 ໂມງແລງນີ້ ຢູ່ໜ້າອະນຸສາວະລີນັກຮົບເກົ່າຫັ້ນນະ ຫຼືເພິ່ນຮ້ອງວ່າຜັກຕູໄຊຫັ້ນນະ 20 30 ຄົນນີ້ໄລ່ຕີກັນເດ້ ໄລ່ຕີກັນນະ ຈົນຄົນຈອດລົດແລ້ວກໍພາກັນເບິ່ງ ຈັກລູກຈັກຫຼານຜູ້ໃດແຫຼະ ເປັນຝູງແລ້ວຕີກັນ. ເມົາແລ້ວອອກຈາກວ່າແລ້ວກໍຕັດຕີກັນແຫຼະ ກິນເບຍກິນເຫຼົ້າມາແລ້ວ. ອັນນັ້ນຫວາສັງຄົມລາວ ອັນນັ້ນຫວາການສຶກສາ ອັນນັ້ນເຍົາວະຊົນລາວມັນຊິກ້າວໜ້າ. ຂ້າພະເຈົ້າມັນບໍ່ກ້າວໜ້າ. ອັນນີ້ຝາກຫາເດ້ ຝາກຫາຜູ້ນຳລາວຫັ້ນລະ. ເບິ່ງແດ່ສັງຄົມລາວ ຊິປ່ອຍແບບນີ້ບໍ່? ເຍົາວະຊົນນັ້ນລະ ກິນເຫຼົ້າເມົາຢາ ສູບຝິ່ນກິນກັນຊາ ແລ້ວກໍບໍ່ເຮັດຫຍັງ ຕີກັນ. ນີ້ເບິ່ງກັນນັ້ນອາຍເຂົາເດ້. ຂ້າພະເຈົ້າເບິ່ງອັນນັ້ນຫັ້ນ ຄລິບທີ່ເຂົາເຈົ້າອອກຫວ່າງສາມມື້ນີ້ ຢູ່ຕໍ່ໜ້າອະນຸສາວະລີນັກຮົບເກົ່າ ຢູ່ຕໍ່ໜ້າຜັກຕູໄຊນະ ແລ່ນເປັນໝູ່ຍຳໆ 20 30 ຄົນ ໄລ່ຕີກັນເດ້ ບໍ່ເປັນຫຍັງເດ້. ອັນນີ້ແມ່ນເລື່ອງຈິງເດ້. ໃຜກໍຊິເຫັນຄລິບນີ້ ໃຜກໍຊິຄິດນຳກັນ. ອັນນີ້ຂ້າພະເຈົ້າເຫັນສະພາບແບບນີ້ ໜ້າເປັນຫ່ວງ ໜ້າເປັນຫ່ວງເຍົາວະຊົນລາວ ຖືກລູກຖືກຫຼານໃຜກໍມັນບໍ່ດີ. ພໍ່ແມ່ພີ່ນ້ອງລາວ ຝາກຫາແດ່ເດີ ຊິເຮັດຫຍັງແດ່ກໍເຮັດ ກໍວ່າແນວນັ້ນລະ. ເອົາ ມາຮອດນີ້ ອັນວ່າແນວໃດ ຊິໄປປະເດັນອື່ນບໍ່? ເອົາ ຂໍເພີ່ມອີກໜ້ອຍໜຶ່ງເນາະ ເລື່ອງການສຶກສາ. ເພີ່ມເລີຍ ເພີ່ມເລີຍ ເພີ່ມເລີຍ. ເລື່ອງການສຶກສານີ້ເນາະ ຖ້າວ່າຈະເອົາທະຫານໄປເປັນນາຍຄູແທນອັນພວກອາສາ ຫຼືພວກຕ່າງໆຫັ້ນກໍຕາມ ນາຍຄູຕ່າງໆຫັ້ນ ມັນບໍ່ ເຫດຜົນມັນເໝາະສົມລະບໍ່? ບໍ່ອາຍຕ່າງປະເທດເຂົາບໍ່? ແຕ່ວ່າການສຶກສານີ້ ຖ້າໃຫ້ມັນດີແທ້ກໍຕ້ອງປັບປຸງໃຫ້ມັນໄດ້ຮ່ຳໄດ້ຮຽນດີໆ ເພາະວ່າການສຶກສານີ້ມັນເປັນກະດູກຂອງສັນຫຼັງຂອງຊາດ ທີ່ວ່າຮຽນໄດ້ຮຽນ ຜູ້ໃດວ່າປະເທດໃດຮຽນເກັ່ງຮຽນນັ້ນ ກໍສົ່ງໄປຮຽນຕ່າງປະເທດ. ອັນນີ້ມັນກໍ ຖ້າວ່າຈະເອົານາຍຄູໄປສອນນີ້ ເພາະນາຍຄູກໍຮຽນຝ່າຍທະຫານມາ ຊິເອົາໄປສອນລູກສິດ ມັນກໍຕ້ອງໄດ້ຮຽນໄປຫຼາຍໆສາກ່ອນ ມາຮຽນຫຼາຍປີກ່ອນຈະໄປສອນລູກສິດໃຫ້ມັນໄດ້ອັນມາດຕະຖານນັ້ນ. ຖ້າວ່າເອົານາຍຄູທີ່ວ່າເຂົາເຈົ້າຮຽນມາຫັ້ນ ເອົາເງິນເດືອນໃຫ້ເຂົາເຈົ້າທຽບເທົ່າກັບເງິນເດືອນທະຫານ ແລ້ວເຂົາເຈົ້າກໍພໍໃຈແລ້ວ ແຕ່ວ່າໄດ້ກິນເງິນເດືອນ ມີເບ້ຍລ້ຽງ ມີຫຍັງ ເຂົາເຈົ້າໄດ້ເຮັດວຽກເຮັດງານທຳ. ອັນນີ້ຖ້າວ່າຈະປ່ຽນແປງການທະຫານມາເປັນນາຍຄູນີ້ ແປວ່າອັນນີ້ໜ້າອາຍຕ່າງປະເທດບ້ານໃກ້ຄຽງຂອງເຂົາເຈົ້າ ເຂົາເຈົ້າເຮັດແນວໃດ. ແຕ່ວ່າເຮົາຊິປຽບທຽບຢ່າງ ຄືພວກຂ້າພະເຈົ້ານີ້ຢູ່ອາເມລິການີ້ ການສຶກສານີ້ແປວ່າໂຮງຮຽນເຂົາເຈົ້າແຕ່ລະເຂດ ແຕ່ລະເຂດນັ້ນມີໂຮງຮຽນ ຖ້າບ້ານໄກໂຮງຮຽນແດ່ກໍມີລົດບັສລົດນັ້ນໄປຮັບສົ່ງ ແລ້ວມີເຂົ້າມີນ້ຳກິນຢູ່ໃນໂຮງຮຽນນັ້ນອີກ. ຖ້າຜູ້ທຸກຜູ້ຍາກກໍບໍ່ໄດ້ຈ່າຍຫຍັງ ຖ້າພວກມີເງິນຫຼາຍຫັ້ນກໍຕ້ອງໄດ້ຈ່າຍແດ່. ອັນນີ້ມັນກໍເປັນລະບຽບຂອງເຂົາເຈົ້າ. ຖ້າວ່າເຮັດໃນທຳນອງນັ້ນ ຖ້າວ່າມີຫຍັງກໍ ສະໄໝກ່ອນໆ ຫຼືວ່າໃນອາເມລິກາເຂົາກໍຊ່ວຍຢູ່ ການລ້ຽງເຂົ້າເດັກນ້ອຍທີ່ຢູ່ຊົນນະບົດນັ້ນ ເຂົາເຈົ້າກໍໄປຊ່ວຍຢູ່. ອັນນີ້ແທນທີ່ວ່າຢາກໃຫ້ລູກໆຫຼານໆ ຫຼານລາວຫັ້ນ ໃຫ້ໄດ້ຮ່ຳໄດ້ຮຽນດີໆຫັ້ນ ກໍເພື່ອປະເທດຊາດບ້ານເມືອງ. ອັນນີ້ຢາກຂໍຝາກຂໍຝັງພາກລັດນັ້ນ ຂໍໃຫ້ປ່ຽນແປງໃໝ່ ເພາະວ່າລະບອບນີ້ມັນກໍຜ່ານມາ 50 ປີມາແລ້ວ ຢ່າເຮັດຄືເກົ່າ. ປະເທດຊາດບ້ານເມືອງມັນຈະລົ້ມຈົມໝົດແລ້ວ. ຂໍໃຫ້ພວກທ່ານເອົາໄປຄິດພິຈາລະນາ. ຂໍຝາກນຳພວກພັກພວກລັດໝົດທຸກຄົນນັ້ນແຫຼະ ເພື່ອໃຫ້ພວກທ່ານມີສະໝອງປົກຄອງປະເທດຊາດ. ເອົາ ຂໍຂອບໃຈ. ຂ້າພະເຈົ້າຢາກເພີ່ມແນວນີ້ເວີຍ 50 ປີ ເລື່ອງບັນຫາທີ່ເກີດຂຶ້ນ ໂດຍສະເພາະເລື່ອງການສຶກສານີ້ນະ ມີມາຕັ້ງແຕ່ໃດໆ. ແຕ່ພາກລັດຫັ້ນ ຂ້າພະເຈົ້າເວົ້າໄດ້ ບໍ່ໃຫ້ຄວາມສຳຄັນ ແລະກໍບໍ່ຢາກແກ້ໄຂບັນຫາການສຶກສານີ້. ເພາະວ່າເວລາໃດປະຊາຊົນນັ້ນມີການສຶກສາດີຫັ້ນ ມັນມີຄວາມຄິດເດ້ ໃນລະບົບເສລີປະຊາທິປະໄຕນີ້. ຄັນປະຊາຊົນມີການສຶກສາດີ ມີຄວາມຮູ້ຫຼາຍຫັ້ນນະ ແປວ່າຮູ້ຈັກຫຼາຍກວ່າພາກລັດ ພາກລັດລະຢ້ານເດ້. ຢ້ານຫຍັງ? ຢ້ານພວກມີການສຶກສາມາຍາດແຍ່ງເອົາອຳນາດນຳເພິ່ນຫັ້ນນະ. ອັນນີ້ນີ້ ຂ້າພະເຈົ້າປະສົບປະການສ່ວນຕົວ ຂ້າພະເຈົ້າເຄີຍຕັ້ງໃຈຕັ້ງແຕ່ 20 ປີ ເລີ່ມຕັ້ງແຕ່ມາຢູ່ອາເມລິການີ້ ກໍມີຄົນນີ້ກໍກັບເມືອບ້ານວ່າ ໂຮງຮຽນບ້ານເຮົາຫຼັງຄາບໍ່ດີບໍ ຝາຮົ່ວບໍ ຈັ່ງຊີ້. ຂ້າພະເຈົ້ານີ້ເປັນຜູ້ນຳອີກຜູ້ໜຶ່ງ ເປັນຜູ້ນຳ ແລະ ຜູ້ວິ່ງເຕັ້ນອີກໜຶ່ງໃນຈຳນວນຫຼາຍສິບຄົນເດ້ ເກັບເງິນກັນສົ່ງເມືອ ລະເມືອຫຍັງ? ເມືອປົວແປງໂຮງຮຽນທີ່ຂ້າພະເຈົ້າໄດ້ເຂົ້ານະ ໄດ້ໃຊ້ເວລາສຶກສາຢູ່ແຕ່ຕອນຍັງນ້ອຍ. ແຕ່ເພາະວ່າໄດ້ເງິນເມືອລະ ແທນທີ່ຊິໄດ້ໄປຮັບການປັບປຸງຕ້ອນຮັບວ່າມີຄວາມເປັນຫ່ວງເປັນໃຍກັນ ໄປສະເໜີເອົາເງິນໄປຊ່ວຍເຫຼືອເລື່ອງການປ່ຽນຝາບໍ ປ່ຽນຫຼັງຄານີ້ນະ. ການຈັດຕັ້ງເພິ່ນບໍ່ຮັບຮູ້ໃດ໋. ການຈັດຕັ້ງເພິ່ນຫາເລື່ອງວ່າຜູ້ຕິດຕໍ່ ຫຼື ເຈົ້າຂອງໄທບ້ານນັ້ນລະ ນາຍຄູຫັ້ນລະ ມາຕິດຕໍ່ກັບປະຕິການບໍ? ເຫັນບໍ່? ຫາເລື່ອງຫາລາວທຸກຢ່າງ ໃສ່ຂົ່ມຂູ່ ບໍ່ອອກຈາກວົງເຂດອຳນາດຂອງເພິ່ນ ເຫັນບໍ່? ອັນນີ້ລະ ມັນກໍເປັນອັນໜຶ່ງສະແດງໃຫ້ເຮົາເຫັນວ່າ ພັກປະຊາຊົນປະຕິວັດລາວນີ້ ມັນບໍ່ມີຄວາມຫວັງດີຕໍ່ອະນາຄົດຂອງປະເທດຊາດ ກໍຄືກັນກັບມັນບໍ່ມີຄວາມຫວັງດີຕໍ່ອະນາຄົດຂອງປະຊາຊົນລາວຄົນທຳມະດາ ນອກຈາກສະມາຊິກພັກຂອງມັນເທົ່ານັ້ນເດ້. ທີ່ຂ້າພະເຈົ້າເຂົ້າໃຈນີ້ ມັນແມ່ນຈັ່ງຊັ້ນ. ຊິໃຫ້ມັນ ຂ້າພະເຈົ້າໃຫ້ຄະແນນວ່າມັນເປັນຄວາມເປັນຫ່ວງເປັນໃຍຫຍັງກໍ ຂ້າພະເຈົ້າວ່າບໍ່ແມ່ນແລ້ວ. ຫຼັກຖານອີກອັນໜຶ່ງທີ່ມີເກີດຂຶ້ນເປັນປາກົດການສຳຄັນ ແລະກໍມີຫຼັກຖານ ກໍຄືຄະນະພັກລັດທີ່ມີເງິນມີຄຳຫັ້ນ ທີ່ມີອ້າຍມີນ້ອງຢູ່ທາງຕ່າງປະເທດນີ້ ໂດຍສະເພາະຢູ່ອາເມລິກາ, ຢູ່ການາດາ, ຢູ່ອອສເຕຣເລຍ, ຢູ່ຝຣັ່ງອັງກິດ ສົ່ງລູກຫຼານອອກມາຮຽນໜັງສືຢູ່ຕ່າງປະເທດເດ້ ໂດຍສະເພາະແມ່ນຢູ່ອາເມລິການີ້ ມີ ຢູ່ເມືອງຂ້າພະເຈົ້າຢູ່ນີ້ກໍມີ. ດຽວນີ້ນີ້ ຊິວ່າຈັ່ງໃດ? ຄັນໃຫ້ເຮົາເວົ້າບໍ? ຢາກໃຫ້ເຮົາເວົ້ານີ້ ຄັນເຮົາບໍ່ແມ່ນລາວດ້ວຍກັນນີ້ ເຮົາເວົ້າໄດ໋ ທ່ານໄມໂຄແພງດີ. ພວກນີ້ມາຮຽນນີ້ ມາວ່າເປັນພີ່ນ້ອງແລ້ວມາຮຽນໄຮສະຄູນີ້ ທຳມະດາໄດ້ເສຍເງິນເດ້. ຕອນຢູ່ໄຮສະຄູນີ້ບໍ່ໄດ້ເສຍເງິນ ມາເປັນພີ່ເປັນນ້ອງ ໄຮສະຄູເຂົາເຈົ້າກໍບໍ່ເຄັ່ງຄັດປານໃດຫັ້ນນະ ເຂົາເຈົ້າກໍວ່າເປັນລູກເປັນຫຼານ ອັນຄົນຢູ່ໃນອາເມລິການີ້ ແລ້ວເຂົາເຈົ້າກໍບໍ່ກ່ຽວກັບເລື່ອງເງິນນະຄຳ ແຕ່ວ່າຄ່າແລກແມ່ນແທ້ ເງິນຄ່າແລກ ຄ່າຮຽນນະ ຄ່າ tuition ນັ້ນ ແມ່ນພໍ່ກັບແມ່ຂອງເຂົາຫັ້ນ ຜູ້ຮັບຜິດຊອບຂອງເຂົາຫັ້ນ ສົ່ງມາໃຫ້ຮຽນເດ້. ຮຽນເທີມໜຶ່ງນີ້ບໍ່ແມ່ນ 200-300 ໂດລາເດ້ ເປັນພັນໆເດ້. ນີ້ແຫຼະຄວາມແຕກຕ່າງ ພີ່ນ້ອງປະຊາຊົນລາວເອີຍ ຜູ້ທີ່ບໍ່ແມ່ນສະມາຊິກພັກ ການເອົາລັດເອົາປຽບຫັ້ນນະ ຄຸນນະພາບຂອງການສຶກສາຂອງລູກຂອງເຂົາຫັ້ນນະ ເຂົາຍັງມີຄວາມເປັນຫ່ວງເດ້. ເງິນຄຳຕ່າງໆຢູ່ໃສ ເຂົາໄປລັກມາ ເຂົາໄປຕົ້ມມາ ເຂົາໄປສໍ້ລາດມາ ຕົວະເອົາມາ ແລ້ວກໍສົ່ງມາ. ບາງຄົນນະມາຊື້ເຮືອນໃຫ້ລູກໃຫ້ເຕົ້າຢູ່ເດ້ ຊຳຊາຮຽນໜັງສື ຮຽນຈົບແລ້ວກໍເມືອ. ບາງຄົນນັ້ນບໍ່ເມືອ ເອົາລູກເອົາຜົວແລ້ວກໍຢູ່ເລີຍ ມີຫຼາຍຮ້ອຍຄົນ. ອັນນີ້ນະ ອັນນີ້ເປັນເລື່ອງໜຶ່ງທີ່ພວກເຮົາຮູ້ຈັກເດີ ບໍ່ແມ່ນພວກເຮົາຕັ້ງມານັ່ງເວົ້າໃຫ້ປາກແບນ ບໍ່ວ່າປາກກ້ຽງ ບໍ່ໄປເວົ້າໃຫ້ພວກທ່ານເດ້ ບໍ່ແມ່ນ. ພວກເຮົາມີຫຼັກຖານ ໃຜຢາກໄດ້ຫຼັກຖານ ຕິດຕໍ່ມາໄດ້ເລີຍ. ຂ້າພະເຈົ້ານີ້ຕິດຕໍ່ມາໂລດ. ອັນຢາກຮູ້ຈັກຄວາມຈິງ ອັນນີ້ເອົາຄວາມຈິງມາເວົ້າກັນ. ເຖິງເວລາແລ້ວ ເລື່ອງການສຶກສານີ້ກໍ ມັນຊິປັບປຸງກັນ ທັງໆທີ່ຕ່າງປະເທດຫັ້ນເດ້ ກໍໄດ້ທຸ່ມເທເງິນຈຳນວນມະຫາສານໃຫ້ກະຊວງສຶກສາທິການເດ້ ເຂົາເຈົ້າເຂົ້າໄປ ເຂົາເຈົ້າຊ່ວຍເຫຼືອ. ອາເມລິກາເອງນີ້ ເຫັນບໍ່? ຢູ່ໃນແຂວງພາກໃຕ້ຂອງລາວຫັ້ນ ແຂວງຄຳມ່ວນ ແຂວງສະຫວັນນະເຂດ ແຂວງສາລະວັນ ອັດຕະປືບໍ ເຂົາເຈົ້າໄດ້ມີງົບປະມານ ເຮັດງົບປະມານລ້ຽງເດັກນ້ອຍກາງວັນ ຕອນກາງເວັນເດ້ ຕອນເຂົ້າໂຮງຮຽນເດ້. ເພາະຫຍັງ? ເພາະຄວາມທຸກຈົນນະມັນຫຼາຍ ເດັກນ້ອຍກິນເຂົ້າບໍ່ອີ່ມ ເຂົາເຈົ້າກໍຍັງເຫັນເປັນສະພາບການ ເຂົາເຈົ້າຈະຄ່ອຍນຳໄປຊ່ວຍເຫຼືອ. ຂໍໃຫ້ພາກລັດທ່ານ ປະຊາຊົນລາວໃນປະເທດຮູ້ຈັກ ແລະ ກໍຮັບຮູ້ນຳກັນ ວ່າອາເມລິການີ້ນະ ທີ່ພວກທ່ານຖືກສ່ຳສອນໃຫ້ດ່າຢູ່ທຸກເຊົ້າທຸກແລງຫັ້ນນະ ບໍ່ໄດ້ເຮັດຫຍັງ ບັດສຸດທ້າຍມາ ອາເມລິການີ້ບໍ່ໄດ້ຂົນລູກແຕກລູກປືນໄປ ພວກທ່ານໄປເຮັດເສິກເຮັດຫຍັງ ດຽວນີ້ນະ ມີແຕ່ຊ່ວຍເຫຼືອ ຊ່ວຍເຫຼືອຫຍັງ? ຢາກໃຫ້ເຍົາວະຊົນລາວ ເດັກນ້ອຍລາວຫັ້ນ ໄດ້ຢູ່ໄດ້ກິນດີ ເຕີບໂຕໃຫຍ່ຂຶ້ນມາ ມີສະໝອງພຽບພ້ອມ ເພື່ອຮັບພາລະກິດແບກຫາມ ມັນ ມີກໍບໍລິຫານປະເທດໃຫ້ມີຄວາມຈະເລີນກ້າວໜ້າ. ເຮົາຕ້ອງເບິ່ງບັນຫາໃຫ້ມັນອອກ. ຖ້າໄປຟັງແຕ່ຄຳໂຄສະນາຊວນເຊື່ອຂອງພັກປະຊາຊົນປະຕິວັດລາວ ມັນບໍ່ປ່ຽນດອກ ມັນມີແຕ່ຕົວະຢູ່ຊັ້ນລະ. ມັນບັດ ພໍມັນເບິດອຳນາດລະ ລູກມັນກໍຂຶ້ນ ລູກມັນຂຶ້ນແລ້ວ ຕໍ່ໄປມັນກໍແມ່ນລູກມັນອີກຂຶ້ນ. ມັນຕຽມພ້ອມກັນໄວ້ໝົດຮຽບຮ້ອຍແລ້ວ. ນີ້ເອົາການປົກຄອງ ຈະເໝາະສົມກັບລາວ ຂ້າພະເຈົ້າວ່າບໍ່ແມ່ນແລ້ວ. ເຖິງເວລາປ່ຽນແປງ ກໍຕ້ອງແມ່ນປະຊາຊົນລາວເອງເປັນຜູ້ປ່ຽນແປງ. ໝົດເວລາແລ້ວເນາະ ທ່ານໄມໂຄ ແພງດີ. ໂອເຄ ເວລາແລ້ວ ເອົາບໍ່ ສຸດທ້າຍບໍ່ ຂ້ອຍຊິມ່ວນ ຂໍເວົ້າອັນປະເດັນສຸດທ້າຍຊະ. ຄືປະເດັນສຸດທ້າຍຊະ ກ່ອນຈະເບິດ ຈົບລາຍການເນາະ. ເອົາ ກະຊິຕໍ່ໄປນີ້ ເຮົາຊິເວົ້າເລື່ອງອັນປະເດັນສຸດທ້າຍຊະ ກ່ອນຈະຈົບລາຍການເນາະ. ອັນປະເດັນສຸດທ້າຍນີ້ ເຮົາມາວ່າຈັ່ງຊີ້ ຫົວຂໍ້ ເຮົາຊິມາເວົ້າເລື່ອງການຂັດແຍ່ງຢູ່ແຂວງບໍ່ແກ້ວຫັ້ນລະ ເມືອງປາກທາ ເຂດພູຜາມົນເນາະ. ອັນນີ້ຜູ້ໃດກໍໄດ້ຟັງນຳກັນເບິດລະ ມັນກໍຜ່ານມາເກືອບອາທິດລະ ກະເລື່ອງກະມັນຍັງສັບສົນວຸ່ນວາຍກັນຢູ່. ແລ້ວກະຂ່າວນີ້ຜູ້ໃດກໍຊິໄດ້ຟັງ ຂ່າວໄທແດ່ ຂ່າວລາວແດ່ ຂ່າວບຸກຄົນແດ່ ທີ່ອອກເປັນຂ່າວຢູ່ໃນຄລິບຫັ້ນເນາະ ຜູ້ໃດກໍໄດ້ເບິ່ງນຳ ເຫັນນຳກັນ. ແຕ່ຕາມສ່ວນຕົວຂ້າພະເຈົ້າເດີ ຂ້າພະເຈົ້າເຂົ້າໃຈວ່າແນວນີ້ ເຂົ້າໃຈແນວນີ້ ເພາະວ່າມັນມີຫົວໜ້າຂອງມັນລະ ທີ່ມາເຮັດແນວຜິດກົດໝາຍຢູ່ລາວຫັ້ນ ບໍ່ເວົ້າອື່ນເວົ້າໄກ ສະຖາບັນໃຫຍ່ມັນກໍແມ່ນຄິງໂຣແມນຫັ້ນລະ ສາມຫຼ່ຽມຄຳຫັ້ນລະ ບໍລິສັດດອກໄມ້ຄຳຫັ້ນລະ ອັນນັ້ນລະພໍ່ໃຫຍ່ຂອງມັນນະ ເຈົ້າເຫວີຍຫັ້ນແຫຼະ. ອັນນີ້ແຫຼະ ຂ້າພະເຈົ້າວ່າເລື່ອງມັນນີ້ບໍ່ສິ້ນສຸດ ມັນຊິມີຫຼາຍໆເລື່ອງ ຫຼາຍໆລາວ ຫຼາຍອັນທີ່ຈະເກີດຂຶ້ນໃນແຜ່ນດິນລາວຫັ້ນລະ. ເພາະວ່າຫຍັງ? ເພາະວ່າພັກລັດນີ້ຮັບເອົາຄົນຜິດ ເອົາຄົນຜິດ ຫຼືວ່າເອົາໂຈນເຂົ້າບ້ານ ໂຈນລະມາເຂົ້າບ້ານ ມາວຸ່ນວາຍ ມາທຳຄວາມເສຍຫາຍໃຫ້ແກ່ປະເທດລາວ ໃຫ້ແກ່ປະຊາຊົນລາວ. ເພິ່ນກໍຊິຮູ້ຈັກດີລະ ພັກລັດ. ນີ້ລະ ພໍ່ແມ່ພີ່ນ້ອງລາວ ຄິດເບິ່ງນຳກັນ. ພໍ່ແມ່ພີ່ນ້ອງລາວເຂົ້າໃຈດີ ແຕ່ບໍ່ກ້າເວົ້າ ກ້າວ່າ ພວກເຮົານີ້ລະເປັນປາກເປັນສຽງເວົ້າໃຫ້ແທນ. ພວກເຮົາເຂົ້າໃຈຢູ່ ພວກເຮົາເຂົ້າໃຈຢູ່. ອັນນີ້ແຫຼະ ມັນເປັນຈັ່ງຊັ້ນ ບັນຫາຂອງລາວ. ອັນບັນຫາທີ່ວ່າເລື່ອງເກີດຢູ່ນີ້ ອັນສະຖານທີ່ມັນ ຄືຂ້າພະເຈົ້າເວົ້າມານີ້ລະ ມັນເປັນເລື່ອງການຂັດແຍ່ງຜົນປະໂຫຍດລະຫວ່າງບຸກຄົນ ແລະກະບາງກຸ່ມໃດກຸ່ມໜຶ່ງເທົ່ານັ້ນ. ເພາະວ່າມັນກໍມີຫົວໜ້າຂອງມັນເດ້ ມັນກໍເຮັດໄດ້ ມັນສຳຄັນນຳຫົວໜ້າລະ. ຫົວໜ້າກໍແມ່ນໃຜ? ຄິງໂຣແມນລະ ເຈົ້າເຫວີຍລະ ຢູ່ຫັ້ນ. ເດ້ ບໍ່ຂ່າວກໍລາງຄົນກໍເວົ້າໄປແນວໜຶ່ງ ຜູ້ລາງຄົນກໍໄປແນວໜຶ່ງ ແມ່ນເວົ້າອັນດຽວກັນໂລດ ສະຫຼຸບແລ້ວ ແມ່ນເລື່ອງການຂັດແຍ່ງຜົນປະໂຫຍດ ເວົ້າງ່າຍໆຊະ ຂອງເຈົ້າເຫວີຍລະ ເປັນພີ່ນ້ອງຫົວໜ້າຢູ່ຫັ້ນ ແມ່ນບໍ່? ຢູ່ໃນຫັ້ນກໍບໍ່ເຫັນຂ່າວ ເຂົາເຈົ້າກໍເວົ້າ ບາງຄົນກໍວ່າມີຫຍັງພວກອັນຟ້າແດງນີ້ ທະຫານພວກອັນຟ້າແດງນີ້ ເປັນບໍລິວານລູກນ້ອງຂອງເຈົ້າເຫວີຍ. ຕົວຈິງມັນກໍແມ່ນແທ້ ເບິ່ງພໍ່ແມ່ພີ່ນ້ອງ ເພາະວ່າເຮັດອັນນີ້ມັນເຮັດຜູ້ດຽວບໍ່ໄດ້ ມັນຕ້ອງມີເຄືອຂ່າຍ ມີກຸ່ມຂອງມັນເບິດ. ຢູ່ໃນອັນຝ່າຍລາວນີ້ຄືກັນ ມັນກໍມີຄົນອັນນັ້ນ ຄົນດີຄົນຮ້າຍຄືກັນ ຢູ່ພະມ້າ ຢູ່ໄທ ຢູ່ລາວ. ເລື່ອງສາມຫຼ່ຽມຄຳ ແຕ່ກ່ອນນີ້ ຂ້າພະເຈົ້າໃຫຍ່ເກີດມາໄດ້ 7-8 ປີ ຂ້າພະເຈົ້າໄດ້ຍິນແລ້ວ. ແຕ່ກີ້ແຕ່ກ່ອນເຂົາເຈົ້າກໍວ່າສາມຫຼ່ຽມທອງຄຳຫັ້ນລະ ປູກຢາຝິ່ນບໍ ເຮັດແນວຜິດກົດໝາຍບໍ ຄ້າຢາເສບຕິດ ຕັ້ງນັ້ນກ່ອນພຸ້ນ. ຂ້າພະເຈົ້າ 8-9 ປີນີ້ ຂ້າພະເຈົ້າໄດ້ຍິນແລ້ວ. ດຽວນີ້ນີ້ມາໄດ້ຍິນອີກ ດຽວນີ້ແຮ່ງມາເຮັດເປັນຕົວຈິງ. ນີ້ແຫຼະ ບໍລິສັດດອກໄມ້ຄຳເຈົ້າເຫວີຍນີ້ແຫຼະ ມາສ້າງອິດທິພົນຢູ່ໃນຫັ້ນ. ເຮັດຜິດກົດໝາຍໄດ້ຖືກກົດໝາຍແດ່ ເຫັນບໍ່? ສ່ວນຫຼາຍກໍແມ່ນອັນຜິດຫຼາຍກ່ອນໝູ່ ເຮັດຜົນປະໂຫຍດຕົວເອງ. ປານນັ້ນລັດຖະບານລາວກໍຍັງໄປຍ້ອງຍໍກັນ ເຫັນບໍ່? ຜ່ານມາເພິ່ນກໍຍິງອັນເຈົ້າແຂວງແຖບອັນນັ້ນ ຜູ້ນຳລາວກໍຍັງໄດ້ໄປເອົາໃບຍ້ອງຍໍໄປໃຫ້ ຫຼຽນ ອັນມີຫຍັງຕິດຕາຄຳຊອບໃຫ້ເອງ. ໂອ້ ຂ້າພະເຈົ້າລະຄິດວ່າອັນນີ້ນີ້ ພວກເຂົາບໍ່ເຫັນບໍ່ ຫຼືວ່າຕາບອດບໍ່ ຫຼືວ່າແນວໃດ? ຊາວໂລກເຂົາປະນາມ ຊາວໂລກເຂົາປະນາມເດ້. ອາເມລິການີ້ບໍ່ໃຫ້ເຂົ້າແລ້ວ ປະເທດອາເມລິການີ້ ຖືກຢູ່ໃນບັນຊີດຳແລ້ວ ພໍ່ແມ່ພີ່ນ້ອງ. ປານນັ້ນຄະນະຜູ້ນຳລາວນີ້ຍັງຍ້ອງຍໍກັນຢູ່. ເບິ່ງໃຫ້ມັນເປັນ ພໍ່ແມ່ພີ່ນ້ອງລາວ ເບິ່ງຄັກໆ. ບໍ່ແມ່ນເຮົາຫາເລື່ອງ ເຮົາເອົາສະພາບຈິງມາເວົ້າກັນ. ດຽວນີ້ເລື່ອງນີ້ບໍ່ແລ້ວບໍ່ສິ້ນສຸດກັນດອກ. ເລື່ອງຂ້ອຍຂ້າເຈົ້າ ເຈົ້າຂ້າຂ້ອຍ ຄຽດແຄ້ນໃສ່ກັນຢູ່ແລ້ວ. ເພາະຫຍັງ? ມັນເລື່ອງເງິນນີ້ແຫຼ້ວ ຜົນປະໂຫຍດ ເລື່ອງອຳນາດເງິນນີ້ແຫຼ້ວ ເລື່ອງການເຮັດຜິດກົດໝາຍ ໃນເມື່ອຝ່າຍໃດຝ່າຍໜຶ່ງບໍ່ປະຕິບັດຕາມຄຳສັນຍາ ແລ້ວກໍແມ່ນວ່າບ້ຽວກັນໂລດ. ບ້ຽວກັນມີແຕ່ຂ້າກັນລູກດຽວ. ເພາະສະນັ້ນນີ້ ຄວາມປອດໄພຢູ່ໃນເຂດນັ້ນບໍ່ມີ ບໍ່ສິ້ນສຸດ ຕາບໃດຍັງມີອັນຄິງໂຣແມນຢູ່. ຄິດນຳກັນພໍ່ແມ່ພີ່ນ້ອງ ອັນນີ້ບໍ່ແມ່ນຂ້າພະເຈົ້າສັ່ງຮ້າຍປ້າຍສີ ທີ່ເຮົາຕ້ອງຄິດເບິ່ງຄືກັນ. ຜົນໄດ້ຜົນເສຍ ມັນທີ່ໄປທີ່ມາເດ້. ທຸກສິ່ງທຸກຢ່າງມັນມີທີ່ໄປທີ່ມາເບິດ ພໍ່ແມ່ພີ່ນ້ອງ. ຢາກວ່າແນວນັ້ນລະ. ອ້າວ ຂ້າພະເຈົ້າຂໍໂຈະໃຫ້ຜູ້ອື່ນອອກຄຳເຫັນ. ຂໍຂອບໃຈທ່ານໄມໂຄ. ຂໍເຊີນທ່ານຈັນສີ. ການຍາດແຍ່ງລະຫວ່າງອັນສອງຝ່າຍເພິ່ນນີ້ ມັນກໍຢູ່ນຳກັນຫັ້ນແຫຼະ ພວກນີ້ ແປວ່າແຂວງບໍ່ແກ້ວນີ້ ແປວ່າມັນກໍຂຶ້ນຢູ່ກັບຄິງໂຣແມນເຂົານັ້ນແຫຼະ ການຄ້າການຂາຍເຂົາເຈົ້າ ແລະ ການຜະລິດຢາບ້າ ຢາເມົາ ຢາຕ່າງໆ ຫັ້ນ ມັນຜະລິດຈາກຫັ້ນ ເໝິດທຸກສິ່ງທຸກຢ່າງ. ການຂັດແຍ່ງກັນນີ້ ຂ້າກັນຫວ່າງອາທິດແລ້ວມາ ຜ່ານມານີ້ ແປວ່າມັນກໍຍ້ອນການຂັດແຍ່ງກັນນີ້. ຖ້າບໍ່ມີການຂັດແຍ່ງ ຕາມຂ່າວມັນກໍວ່າໂກງເງິນກັນ 300-400 ລ້ານບາດ ມັນກໍບໍ່ແມ່ນຂອງທຳມະດາເດ້. ຖ້າວ່າໂກງກັນນີ້ ມັນກໍແຕ່ລະຝ່າຍລະຝ່າຍ ມັນກໍໄດ້ສ້າງຄວາມຮຸນແຮງກັນແຫຼະ. ມັນເປັນຫຍັງຂອງສ້າງຄວາມຮຸນແຮງ? ມັນກໍຍ້ອນວ່າຄິງໂຣແມນເພິ່ນນີ້ແຫຼະ ເປັນເຈົ້າພໍ່ຢູ່ໃນເຂດນັ້ນ. ຖ້າວ່າລັດຖະບານລາວຫັ້ນ ຢາກໃຫ້ມັນມີຄວາມສະຫງົບແທ້ ກໍຄິງໂຣແມນມັນເຮັດຜິດລະບອບ ຜິດກົດໝາຍຂອງປະເທດຊາດ ແລ້ວກໍໄລ່ມັນອອກ ປົດມັນໝົດຫັ້ນ ແປວ່າອັນໂຕນີ້ມັນໝົດໂລດ ອັນນັ້ນທີ່ວ່າການຂັດແຍ່ງກັນນະ ເຮັດຢາບ້າ ເຮັດຢາ ຜະລິດຢາຕ່າງໆຫັ້ນ ກໍເຊົາບໍ່ເອົາ. ອັນນີ້ຜູ້ມີອຳນາດ ອັນນີ້ຍັງພາກັນເຮັດກັນນັ້ນຢູ່ ສົ່ງຂາຍຕ່າງປະເທດ ສົ່ງຫຍັງ ຢາບ້າຢາຫຍັງກໍຂ້າມທັງ ຖ້າເດືອນໜອງຄາຍກໍເຂົາກໍຈັບໄດ້ເປັນຫຼາຍໆ 137 ພັນເມັດ ມັນກໍເປັນເງິນຫຼາຍພັນ ຫຼາຍພັນແສນບາດ ຫຼາຍລ້ານບາດ. ອັນນັ້ນມັນກໍເອົາເຈົ້າໜ້າທີ່ລາວຫັ້ນຈັບບໍ່ໄດ້ ມັນໄປຢາກໄປຈັບຢູ່ປະເທດໄທພຸ້ນ. ມັນກໍຍ້ອນວ່າສາຍຂອງເພິ່ນເອງຫັ້ນແຫຼະ ກໍເຈົ້ານາຍ ແລ້ວກໍຜູ້ມີອຳນາດສົ່ງອອກໄປ. ຖ້າວ່າກຸ່ມບໍ່ມີອຳນາດບໍ່ສົ່ງອອກໄປຫັ້ນ ເຂົາກໍກວດໄດ້ ຕົວລາວມັນກໍກວດໄດ້ ເຂົາເຈົ້າກໍມີເຄື່ອງຄືກັນ. ອັນນີ້ມັນກໍກວດກັນບໍ່ໄດ້ ກໍຍ້ອນວ່າໃນພັກໃນລັດຂອງເຂົາເຈົ້າເອງຫັ້ນ ຄ້າຂາຍທຸກສິ່ງທຸກຢ່າງ ຫາລ່ຳຫາລວຍໃນພັກໃນພວກຂອງເຂົາເຈົ້າ. ອັນນີ້ໃຫ້ພໍ່ແມ່ພີ່ນ້ອງ ລູກໆຫຼານໆ ທີ່ວ່າມີລູກໆຫຼານໆໄປເປັນທະຫານຢູ່ເຂດນັ້ນ ກໍຍ້ອນວ່າຜູ້ມີອຳນາດສົ່ງພວກທ່ານ ລູກໆຫຼານໆໄປຕາຍມາ ຕາຍມາແລ້ວກໍຊິສົ່ງສະການ ກໍຍັງໃຫ້ພີ່ໃຫ້ນ້ອງເຂົາເຈົ້າໄປຮັບເອົາ ແທນທີ່ວ່າກະຊວງອັນປ້ອງກັນປະເທດຈະເຮັດໃຫ້ມັນສຳເລັດ. ມີຫຍັງກໍສືບສວນເບິ່ງວ່າ ການຕາຍຂອງທະຫານມັນເປັນແນວໃດ? ມັນຕາຍຍ້ອນຫຍັງ? ຍິງມັນມາຈາກໃສ? ຂ້າພະເຈົ້າຄິດວ່າມັນໜ້າຕໍ່ໜ້າກັນ ແລ້ວຍິງກັນຕາຍຢູ່ຫັ້ນ ແລ້ວກໍຍ້ອນຄວາມຂັດແຍ່ງບໍ່ຖືກຕ້ອງປອງດອງ ປັນສ່ວນເຫດສ່ວນຜົນນັ້ນມັນບໍ່ຖືກຕ້ອງກັນ ແລ້ວກໍຜິດຖຽງກັນ ຂ້າກັນຖິ້ມ. ອັນນີ້ມັນກໍຢູ່ໃນຫັ້ນແຫຼະ. ຖ້າວ່າພວກຜູ້ນຳ ປະທານປະເທດ ລັດຖະມົນຕີ ເພິ່ນກໍບໍ່ຮັບຮູ້ຫຍັງວ່າ ບໍ່ຮູ້ທີບຫຍັງເທື່ອ ປານນັ້ນກໍຍັງຂໍກຳລັງບ່ອນຫັ້ນບ່ອນນີ້ມາຊ່ວຍຢູ່. ອັນນີ້ມັນກໍບໍ່ມີເສິກມີເສືອຫຍັງ ຍັງຂໍກຳລັງໝູ່ອອກມາຊ່ວຍຢູ່. ອັນນີ້ຄືບໍ່ອາຍຕ່າງປະເທດຂອງເຮົາ ປະເທດບ້ານໃກ້ຄຽງເຂົາເຮັດແນວໃດ? ປານນັ້ນໂຄສະນາວ່າໂຕເກັ່ງໂຕນັ້ນ ອັນນີ້ມັນກໍເປັນຕາອາຍຊາວຕ່າງປະເທດເຂົາເຈົ້າ ການປະຕິບັດງານຂອງພັກຂອງລັດ. ອັນນີ້ພວກເຮົາເວົ້າຄວາມຈິງອອກມານີ້ ພວກທ່ານວ່າພວກເຮົາເວົ້າບໍ່ຖືກ ກໍພວກທ່ານລອງເອົາໃຫ້ຄຳຕອບປະຊາຊົນມາເບິ່ງດູວ່າປະຊາຊົນຊິວ່າແນວໃດນະ. ອັນນີ້ຂໍຝາກຂໍຝັງເນາະ. ເອົາ ຂໍຂອບໃຈ. ດຽວ ຂ້າພະເຈົ້າກໍບໍ່ມີຫຍັງດອກ ເລື່ອງທີ່ເກີດຂຶ້ນ ກໍລະນີເກີດຂຶ້ນຢູ່ບ້ານນັ້ນນະ ມີຫຍັງເກາະ ອັນແຂວງບໍ່ແກ້ວນີ້ນະ ມີການຍິງກັນຢູ່ ພູຜາມົນນັ້ນ ພູຜາມົນນີ້ນະ ຂ້າພະເຈົ້າຮູ້ຈັກດີເຂດນັ້ນນະ. ຂ້າພະເຈົ້າເຄີຍເປັນທະຫານອາກາດ ຂ້າພະເຈົ້າເຄີຍໄປຍິງແລ້ວໄປຖິ້ມລູກແຕກຢູ່ແຖບນັ້ນ ຕັ້ງແຕ່ຕອນສົງຄາມອັນກາງເມືອງຂອງລາວພຸ້ນລະ ແຕ່ກີ້ພຸ້ນລະ. ເຖິງຢ່າງໃດກໍຕາມນະ ເລື່ອງທີ່ເກີດຂຶ້ນນີ້ ປະທານປະເທດຫັ້ນນະ ທອງລຸນ ສີສຸລິດຫັ້ນນະ ນາຍົກລັດຖະມົນຕີຫັ້ນນະ ຮູ້ຈັກຢູ່ເຕັມໃຈນະ ວ່າເຂົາເຈົ້າເຮັດຫຍັງ ການພົວພັນເລື່ອງການກັບຢາເສບຕິດນີ້ນະ. ຢາກຖາມທ່ານ ອັນນັ້ນ ຈັນສີ ຢາກຖາມທ່ານໄມໂກ້ ຢາບ້ານີ້ນະ ຈັບໄດ້ນີ້ໄຫຼຂຶ້ນມາແຕ່ທາງອັດຕະປື ທາງຂະເໝນບໍ? ໄຫຼມາແຕ່ໃສ? ໄຫຼມາແຕ່ໃສ? ກໍບ່ອນຫັ້ນແລ້ວ ອັນຈ້າວເຫວີຍຫັ້ນແຫຼະ ເພິ່ນເວົ້າຫັ້ນແຫຼະ ຈ້າວເຫວີຍຫັ້ນນະ ຜູ້ນຳປະເທດລາວຫັ້ນລະ ເຂົານຳກັນນັ້ນລະ ແຕ່ວ່າໃຜເປັນໃຜຫັ້ນເດີ. ເອົາ ຂໍເວລາອາທິດໜ້າເນາະ ຈະເອົາຂໍ້ມູນນີ້ມາເປີດໂປງໃຫ້ທ່ານຜູ້ຕິດຕາມລາຍການຂອງພວກເຮົາໃຫ້ຮູ້ຈັກນຳກັນ. ສະຖານະການຢູ່ໃນເມືອງລາວ ໃນແຂວງບໍ່ແກ້ວຫັ້ນ ດຽວນີ້ປຽບສະເໝືອນກັບລູກແຕກເວລາເດີ ທ່ານຜູ້ຕິດຕາມລາຍການຂອງພວກເຮົາ. ລະເບີດມື້ໃດຫັ້ນ ຖ້າເບິ່ງເອົາ ໜ້າດູແລ້ວກໍແລ້ວກັນ. ແຂວງພາກເໜືອຂອງລາວ ອາດຊິເປັນແຂວງພາກເໜືອຂອງລາວຢູ່ບໍ ຫຼືວ່າມັນຊິເປັນດິນແດນຂອງຜູ້ອື່ນນັ້ນ ເຮົາມາຟັງນຳກັນ. ອາທິດຕໍ່ໄປ ພວກເຮົາຈະນຳຂ່າວມາສະເໜີພໍ່ແມ່ພີ່ນ້ອງຂອງເຮົາອີກບັ້ນໜຶ່ງພິເສດອີກ. ເວລາມື້ນີ້ ພວກເຮົາສາມຄົນ ຄະນະຈັດທຳ ທ່ານແມ່ຄູແພງດີ ທ່ານຈັນສີ ຂ້າພະເຈົ້າເອງ ວັນລັງ ຄຳສຸກ ຂໍກາບລາທ່ານຜູ້ຊົມທາງບ້ານໄປກ່ອນ. ໂອກາດໜ້າພໍ້ກັນໃໝ່ເນາະ. ສະບາຍດີເດີ. ຂໍລາເດີ. ເອົາ good night ລາຕີສະຫວັດ. ໂອເຄ. ພໍ້ກັນໃໝ່. ສະບາຍດີທ່ານຜູ້ຊົມ ຕິດຕາມລາຍການຂອງພວກເຮົາ. ສະບາຍດີ.